ທຳນຳ ຟັງເນາະ. ຂໍກາຍຄະນະສົງກ່າວສຳໂມທະນີຍະຄາຖາເຈົ້າເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນຜືນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍກາຍຄະນະສົງກ່າວສິ່ງລະອັນພັນລະໜ້ອຍ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ເຈົ້າພາບເຈົ້າສັດທາ ເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນ ອັນຈະເປັນທີ່ເພິ່ງໃຫ້ກັບຕົນເອງ ທັງໃນໂລກນີ້ ແລະ ໃນໂລກໜ້າ. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພ ໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ທະນັງທັນຍັງລາຊະຕັງຊາຕະຮູປັງ ປະລິກະຫັງວາປິຍະທາຕິກິນຈິ ທາສະກຳມະກະລາເປສະ ເຍຈັສສະອະນຸຊີວິໂນ ສັບພັນນາທາຍະຄັນຕະພັງ ສັບພັງນິກຂີປະຄາມິນັງ ຍັນຈະກະໂຣຕິກາເຍນະ ວາຈາຍະອຸທະເຈຕະສາ ຕັງຫິຕັສສະສະກັງໂຫຕິ ຕັນຈະອາທາຍະຄັດສະຕິ ຕັນຈັສສະອະນຸຄັງໂຫຕິ ຊາຍາວະອະນຸປາຍິນີ. ຕັສມາກະລິຍະກັນລະຍານັງ ນິຈະຍັງສຳປະລາຍິກັງ ປຸນຍານິປະລະໂລກັສມິງ ປະຕິດຖາໂຫນຕິປານິນັງ. ພຸດທະພົດເຫຼົ່ານີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີສັງຍຸດຕະນິກາຍສາຂາທະວັກ ໃຫ້ປາລົບເລື່ອງພະເຈົ້າປະເສນທິໂກສົນ ແລະ ຕັດທຳມະເທສະນານີ້ເອົາໄວ້. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ໃນສ່ວນເບື້ອງຕົ້ນກໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ, ໂດຍສະເພາະແລ້ວກະແມ່ແຕ້ງເນາະ ເປັນປະທານບຸນໃນຄັ້ງນີ້. ເຫັນສະພາບຂອງຍາດໂຍມ ອາດຕະມາກໍຮູ້ສຶກປຶ້ມປີຕິຍິນດີນຳ. ເຫັນໄດ້ຍິນຈົ່ມໆກັນວ່າ ຊ່ວງນີ້ນ້ຳຢາງບໍ່ຄ່ອຍອອກ ແຕ່ກໍຍັງພາກັນຂົນຂວາຍໃນການເຮັດບຸນແບບບໍ່ຢຸດບໍ່ຢ່ອນເນາະ, ກໍໜ້າອະນຸໂມທະນານຳເດ້ ອາດຕະມາວ່າ. ນຶກເຖິງຄຳເວົ້າຂອງຜູ້ເຖົ້າເພິ່ນ, ເພິ່ນບອກວ່າ ເຖິງຊິຖ້ວມຫຼືແລ້ງ ຂາດແຫວ່ງບໍ່ສົມບູນ, ປະເພນີກະທຳບຸນ ພໍ່ແມ່ເຮົາບໍ່ເຄີຍຖິ້ມ. ເອົາຄວາມດີເປັນລິ້ມ ສະຫຼັກໃຈໃຫ້ຄົງທີ່ ສາມັກຄີຍຶດໄວ້ ບໍ່ໄຫຼຖິ້ມຮີດຄອງ. ເຖິງຊິທຸກຍາກໄຮ້ ເຂີນຂາດແລ້ງງາຍກະຕາມທອນ, ບໍ່ຮອນລືມສິນທຳ ໃຫ້ພຳພຽນຖະໜອມໄວ້. ຊິໄປເໜືອຫຼືໃຕ້ ໃຫ້ເອົາບຸນໄປເປັນໝູ່, ບາດວ່າບຸນສົ່ງຍູ້ ພໍຊິໄດ້ເພິ່ງບຸນ ພີ່ນ້ອງເອີຍ. ອັນນີ້ເປັນຄຳເວົ້າຂອງຜູ້ເຖົ້າເພິ່ນຫັ້ນນະ. ອາດຕະມາກໍມາຄິດຕາມເນາະ, ໂດຍສະເພາະສະໄໝກ່ອນໆ ສະໄໝແປ້ນປູ່ແປ້ນຍ່າຂອງພວກເຮົາພຸ້ນເນາະ, ໄປວັດກໍບໍ່ໄດ້ໄປງ່າຍປານໃດເດ້. ບໍ່ມີລົດບໍ່ມີລາງຄືພວກເຮົາແມ່ນບໍ່? ບາງເທື່ອວັດກໍເປັນວັດປ່າ, ວັດບ້ານນີ້ບໍ່ມີກໍຕ້ອງໄປວັດບ້ານອື່ນ, ຍ່າງຂ້າມທົ່ງຂ້າມທ່າໄປ. ເຂົາເອີ້ນອີ່ຫຍັງ ໃສ່ຄັນຫາບຫັ້ນ ກະຕ່າແມ່ນບໍ່? ກະຕ່າໜ້າກະເຂົ້ານ້ຳ ຕິບເຂົ້າ ແຈ່ວ ມັນບໍ່ໄດ້ສະດວກຄືແມ່ອອກນິ້ມເດ້ ຂີ່ລົດ ຟອດມາ ເພິ່ນນີ້ພາຍກະຕ່າ ກະຕ່າທາງຫຼັງມີຫຍັງ? ໝາກຫຍ້ຳ. ພາຍໄດ້ກະຕ່າສອງກະຕ່າແລ້ວກໍໄປ ຂ້າມທົ່ງຂ້າມທ່າໄປ ໄປຮອດກາງທາງ ເຫັນຜັກກະທິນກໍເດັດຍອດຜັກກະທິນໄປ ເຫັນຜັກກະໂດນກໍເດັດຍອດຜັກກະໂດນ ເຫັນຜັກກະເດົາກໍເດັດຍອດຜັກກະເດົາໄປ ແມ່ນບໍ່? ໄປຢູ່ແບບນີ້ແຫຼະ. ພວກເຮົາກໍຄືກັນນັ້ນແຫຼະ ເຖິງຈະບໍ່ໄດ້ລຳບາກເໝືອນພວກເພິ່ນ ແຕ່ພວກເຮົາກໍເຮັດດຸເຮັດດັນເຫຼືອເກີນ ບຸນກຸສົນນີ້ກໍໄດ້ ບໍ່ວ່າຖ້ວມ ບໍ່ວ່າແລ້ງກໍເຮັດໝົດ. ຜູ້ເຖົ້າເພິ່ນກໍເລີຍບອກວ່າ ເຖິງຊິຖ້ວມຫຼືແລ້ງ ຂາດແບ່ງບໍ່ສົມບູນ ປະເພນີກະທຳບຸນພໍ່ແມ່ເຮົາບໍ່ເຄີຍຖິ້ມ ເພິ່ນວ່າ. ບາງປີຖ້ວມ ບາງປີແລ້ງ ແມ່ນບໍ່? ເຂົ້ານ້ຳກໍບໍ່ຄ່ອຍໄດ້ແຫຼະ ມັນຖ້ວມເນາະ. ບາງເທື່ອບາງປີນີ້ເຮັດນາບັກງາມໆ ນ້ຳຖ້ວມສາ ບໍ່ໄດ້ກິນເຂົ້າຊ້ຳ. ບາງປີກໍນ້ຳແລ້ງແທ້ແລ້ງວ່າ ເຂົ້າກ້າກໍຕາຍເສຍ ເຂົ້າກໍແທບຈະບໍ່ໄດ້ ຂາດແບ່ງບໍ່ສົມບູນ ເພິ່ນວ່າ. ແຕ່ວ່າປະເພນີກະທຳບຸນພໍ່ແມ່ເຮົາບໍ່ເຄີຍຖິ້ມ. ບາງຄົນບາງທ່ານຕ້ອງໄປຢືມຮອດເຂົ້າໝູ່ພຸ້ນນະ ມາແລງນະບາງເທື່ອ ແຕ່ກໍຍັງແບ່ງໄປໃຫ້ທານກໍມີ. ຜູ້ເຖົ້າຜູ້ແກ່ເພິ່ນພາເຮັດ ເອົາຄວາມດີນີ້ແຫຼະເປັນເໝືອນລິ້ມສະຫຼັກ. ເພິ່ນເລີຍບອກວ່າ ເອົາຄວາມດີເປັນລິ້ມສະຫຼັກໃຈໃຫ້ຄົງທີ່ເດີ. ສະຫຼັກໃຈຂອງຕົວເອງນີ້ນະ ໃຫ້ນຶກຢູ່ສະເໝີວ່າ ຄວາມດີສົ່ງຜົນ ໂຕທ່ານກໍຕາມ ໂຕຂອງບຸກຄົນໃດກໍຕາມ ຈະເປັນສຸກ. ເມື່ອຄວາມດີສົ່ງຜົນຈະເປັນສຸກ. ໃຫ້ເອົາຄວາມດີນີ້ເປັນລິ້ມສະຫຼັກໄວ້ ຢ່າໃຫ້ມັນອອກຈາກວິຖີຂອງທານ ສີນ ພາວະນາ. ສາມັກຄີຍຶດໄວ້ ບໍ່ໄຫຼຖິ້ມຮີດຄອງ. ຢ່າສູ່ໄຫຼລາຖິ້ມຄອງທຳຮີດເກົ່າເດີ ຂອງພະພຸດທະເຈົ້າເຮົາເຄີຍໄດ້ດອກສັ່ງສອນ. ພະພຸດທະເຈົ້າສັ່ງສອນຫຍັງເອົາໄວ້ຄອງຂອງເພິ່ນນະ? ທານ ສີນ ພາວະນາ ແມ່ນບໍ່? ເນຍ ປະເພນີຂອງພະພຸດທະເຈົ້າເພິ່ນກະເຮັດ, ພະອະລິຍະສາວົກກະເຮັດ, ພວກເຮົາຄືກັນກຳລັງເດີນຕາມເພິ່ນຢູ່. ອາດຕະມານຶກເຖິງເລື່ອງລາວຂອງເສດຖີຄົນໜຶ່ງ. ເສດຖີຄົນນີ້ລາວຊື່ວ່າວິໄສຫະເສດຖີ. ໃຫ້ແມ່ຕ້ອຍຈື່ຊື່ລາວໄວ້ເດີ ວິໄສຫະເສດຖີ. ວິໄສຫະເສດຖີນີ້ແມ່ນຜູ້ໃດລະ? ອະດີດຊາດຂອງພະພຸດທະເຈົ້າ. ລວຍ ລວຍເພິ່ນນີ້ນະ. ລວຍສ່ຳໃດລະ? ລວຍຈົນຊາວບ້ານຊາວເມືອງແທບຈະບໍ່ຕ້ອງເຮັດວຽກເລີຍ ມາຂໍນຳລາວຫັ້ນນະ ໄອ້ຄວາມລວຍຂອງລາວຫັ້ນນະ. ຜູ້ໃດອຶດຢາກໜ້ອຍໜຶ່ງມາ ລາວໃຫ້ໝົດ. ຊາວບ້ານຊາວເມືອງຈົນຊິບໍ່ໄດ້ເຮັດໄຮ່ເຮັດນາ ຄວາມລວຍ. ແຕ່ວ່າອາດຕະມາມັກເວົ້າຄຳເວົ້ານີ້ ຫາກວ່າທ່ານມີດີ ກໍຍ່ອມໄດ້ຄົນຂີ້ອິດສາຟຣີເປັນຂອງແຖມ. ແມ່ວຽງຈື່ເດີ ຫາກວ່າເຈົ້າມີດີ ເຈົ້າກໍຕ້ອງໄດ້ຂອງແຖມຟຣີ ຄືຄົນຂີ້ອິດສານັ້ນແຫຼະ. ບໍ່ແມ່ນລວຍແລ້ວເຂົາຈະຍ້ອງຈະຍໍເດ້ ເຂົາຂີ້ອິດສາບາງຄົນແມ່ນບໍ່? ເຂົາອິດສາ ເຮັດບຸນດີເຂົາກໍຍັງອິດສານະດຽວນີ້. ອັນນີ້ຄືກັນເລີຍ. ເດືອດຮ້ອນຮອດທ້າວສັກກະເທວະລາດ. ທ້າວສັກກະເທວະລາດກໍເລີຍຄິດວ່າ ເອ ແມ່ນໃຜເຮັດອີ່ຫຍັງນີ້ນະ? ເພາະວ່າອາສະນະຂອງທ້າວສັກກະເທວະລາດນີ້ ມັນຈະຮ້ອນດ້ວຍເຫດສາມປະການ. ໜຶ່ງ ລາວຈະຕາຍ. ສອງ ຜູ້ເຮັດບຸນປາດຖະໜາເປັນທ້າວສັກກະເທວະລາດມີຢູ່. ມີຄົນເຮັດບຸນແລະປາດຖະໜາເປັນທ້າວສັກກະເທວະລາດ ອາສະນະລາວຈະຮ້ອນ. ແລະ ສາມ ເດດຂອງຜູ້ມີສີນມີຄຸນນະທຳ. ລາວກໍພິຈາລະນາເບິ່ງວ່າ ເປັນຫຍັງອາສະນະເຮົາຄືວ່າຮ້ອນໆວ່າມື້ນີ້? ເຫັນວ່າເສດຖີຄົນນີ້ນີ້ນະ ກຳລັງໃຫ້ທານຢ່າງຂະໜາດໜັກເລີຍ. ໃຫ້ແທ້ໃຫ້ວ່າໃຫ້ທານນີ້ນະ. ຄິດໃນໃຈວ່າ ສົງໄສລາວປາດຖະໜາຕຳແໜ່ງທ້າວສັກກະແຫຼະ ຊິມາຍາດຄວາມເປັນທ້າວສັກກະຂອງຂ້ອຍແຫຼະນີ້ ວ່າຊັ້ນ. ເບິ່ງ ຂ້ອຍຊິໄປທໍລະມານລາວກ່ອນ ໃຫ້ລາວຢຸດເຮັດບຸນກ່ອນ. ລະວັງເດີ ພວກເຮົາກໍໄດ້ເດີ ແມ່ອອກນິ້ມເດີ ເຮັດບຸນຢູ່ດີໆ ເຊົາ ບໍ່ຕ້ອງເຮັດ. ຄັນເຂົາມາເວົ້າຈັ່ງຊີ້ໂດຍຕົງກັບໃຜເນາະ ເຂົາຈະໄປຍຸແຍ່. ໂດຍສະເພາະພວກເຮົາໄປວັດໄປວານຳກັນດຸໆນີ້ ດຽວກໍມີຜູ້ນີ້ມາເວົ້າອັນນີ້ ດຽວກໍມີຜູ້ນັ້ນມາເວົ້າອັນນັ້ນຫັ້ນນະ. ເຂົາບໍ່ຢາກໃຫ້ເຮົາເຮັດບຸນຫັ້ນນະ. ຕ້ອງລະວັງເດ້ ໂຕນີ້ຕ້ອງໜັກແໜ້ນເດ້ ຄົນເຮັດບຸນນີ້ຕ້ອງໜັກແໜ້ນພໍສົມຄວນ. ຢ່າທໍ້ ຢ່າຖອຍ ຢ່າເອົາຄຳເວົ້າຂອງຄົນອື່ນມາເປັນປະມານຫຼາຍ ໂດຍສະເພາະເຂົາເວົ້າເລື່ອງຄົນໃກ້ໂຕເຮົາຫັ້ນນະ. ໃຫ້ມີການປຶກສາ ໃຫ້ມີການສອບຖາມ ອີ່ຫຍັງຈົບດີ ບໍ່ແມ່ນ ໂອ້ຍ ໄດ້ຍິນວ່າແມ່ຫຼ້າຈົ່ມຂວັນເຈົ້າເດ້ແມ່ວຽງເອີຍ ໄດ້ຍິນແມ່ວຽງຈົ່ມຂວັນເຈົ້າເດ້ແມ່ແຕ້ງເອີຍ ແລ້ວຊິໄປນຳເຂົາບໍ່ໄດ້ເດ້ເນາະ ຕ້ອງໜັກແໜ້ນພໍສົມຄວນ. ເຂົາຢາກໃຫ້ເຮົານີ້ເຊົາເຮັດບຸນກໍມີເດ້. ອັນນີ້ບໍ່ແມ່ນຄົນທຳມະດາແມ່ແຕ້ງ ທ້າວສັກກະເທວະລາດ ຈອມເທບນະ ຢາກໃຫ້ພະໂພທິສັດນີ້ເຊົາເຮັດບຸນ ລົງໄປແລ້ວກໍບັນດານເລີຍ ຂໍຊັບສົມບັດຂອງວິໄສຫະເສດຖີຈົ່ງພິນາດ ລາວວ່າ. ແນວເທວະດາເຮັດເນາະ ເງິນຕັ້ງຫຼວງຫຼາຍຫາຍກ້ຽງເລີຍ ເຄື່ອງໃຊ້ໄມ້ສອຍທີ່ເປັນເງິນເປັນທອງຕ່າງໆ ຫາຍກ້ຽງ. ຄົນຮັບໃຊ້ກໍຫາຍນະ ພໍ່ລຳພອນ ມາລູກເບິ່ງລາວເຮັດດູນະ ລາວບັນດານໃຫ້ຫາຍເບິດເລີຍ. ເປັນຈັ່ງໃດລະເສດຖີ ໃຫ້ທານຊຸມື້ຊຸມື້ ຕື່ນມາມື້ອື່ນເຊົ້າ ເຫຼືອຄົນໃຊ້ຄົນດຽວຢູ່ເຮືອນ. ເອົາ ແລ້ວໄປໃສໝົດ? ບໍ່ຈັກວ່າຊັ້ນ. ຕື່ນຂຶ້ນມາກໍບໍ່ເຫັນໃຜເລີຍ. ເອົາ ຊັ້ນໄປເບິ່ງດູ ໄປເບິ່ງຄັງດູ ເຂົ້າຂອງອາຫານທີ່ຖວາຍທານມື້ນີ້ ທີ່ແຈກທານມື້ນີ້. ໄປເປີດເບິ່ງເຮືອນຄັງເພິ່ນຫັ້ນນະ ບ່ອນໃດກໍບໍ່ມີ ບ່ອນໃດກໍບໍ່ມີ ເງິນກໍບໍ່ມີ ເຂົ້ານ້ຳຊ້ຳປາບໍ່ມີ ເບິ່ງແມ ຄວາມເຮັງຄວາມຮ້າຍ. ກັບມາບອກທ່ານເສດຖີ ບໍ່ມີແລ້ວທ່ານເສດຖີ ວ່າຊັ້ນ. ໄປຊອກອີກບາດໜຶ່ງດູ ໄປທົ່ວເຮືອນ ເຫັນກ່ຽວອັນໜຶ່ງ ເຫັນກ່ຽວອັນໜຶ່ງກັບຄານຫາມຫຍ້າຂອງຄົນເຂົາທີ່ເຂົາໄປຫາມຫຍ້າ ແລ້ວກະຕອກມັດຫຍ້າ ຈັບມາຫາທ່ານເສດຖີ. ໝົດເຮືອນໝົດຊານນີ້ມີເທົ່ານີ້ວ່າຊັ້ນ. ເຄື່ອງໃຊ້ໄມ້ສອຍນີ້ມັນກໍແປກເດ້ນີ້ ມັນບໍ່ເຫັນອີ່ຫຍັງຈັກຢ່າງນີ້ນະວ່າຊັ້ນ. ເສດຖີຄິດແນວໃດ? ເສດຖີບໍ່ເຄີຍເຮັດວຽກເຮັດງານ ມີແຕ່ເກີດມາກໍເປັນລູກເສດຖີ ໃຊ້ຊີວິດມາແບບນີ້. ແຕ່ກໍຄິດໃນໃຈວ່າ ນັບຕັ້ງແຕ່ໃດແຕ່ໃດມາ ແຕ່ຈື່ຄວາມໄດ້ນີ້ນະ ເຮົາບໍ່ເຄີຍງົດເວັ້ນການໃຫ້ທານເລີຍວ່າຊັ້ນ. ບໍ່ໃຫ້ຜູ້ໜຶ່ງກໍຕ້ອງໃຫ້ຜູ້ໜຶ່ງ. ຄົນຍາກຈົນອະນາຖາມາສູ່ເຮືອນສູ່ມື້ໄດ້ໃຫ້ຕະຫຼອດ. ຈັ່ງໃດກໍຕ້ອງໃຫ້ຄືເກົ່າ. ບໍ່ຢາກເຊົາ. ເຮັດຈັ່ງໃດດີລະ ເມື່ອມັນບໍ່ມີຊັບແລ້ວ? ເຫຼືອແຕ່ກ່ຽວ ໄປກ່ຽວຫຍ້າ. ພາເມຍໄປ ເມຍກໍບໍ່ຢາກໄປແລ້ວເນາະ ແນວຂອງເຄີຍລວຍໆ ເປັນເສດຖີຢູ່ ແລ້ວໄປກ່ຽວຫຍ້າ ເຮັດຈັ່ງໃດລະນີ້? ແຕ່ກະຜົວໄປ ແລ້ວກໍໄປກ່ຽວເນາະ ກ່ຽວຫຍ້າມາມື້ລະຫຼາຍຟ້ອນເດ້ ກໍແບ່ງໄວ້ ອັນນີ້ຂາຍແລ້ວຊິເອົາເງິນມາຊື້ເຂົ້າ ອັນນີ້ຂາຍແລ້ວຊິເອົາເງິນໄປຊື້ອາຫານ ໃຫ້ທານ ໜ້ອຍກໍໃຫ້ຕາມໜ້ອຍ ລາວວ່າ. ລາວຄິດຫັ້ນນະ ແບກຕັ້ງແຕ່ປ່າພີ້ ເອົາຫຍ້າໄປຂາຍຢູ່ຕະຫຼາດ ຂາຍໄດ້ເງິນມາປຶບ ຂໍສາເສດຖີ ເອົາ ໃຫ້. ອັນສ່ວນທີ່ຕົວເອງຈະຊື້ອາຫານກິນ ຂໍສາທ່ານເສດຖີ. ຄັນພວກເຮົາຈະເປັນຈັ່ງໃດ? ເຮົາກໍ ໂອ້ຍ ສູເຈົ້າກໍຢ່າໂພດຫຼາຍດູ ໃຫ້ຂ້ອຍໄດ້ຢູ່ໄດ້ກິນແມ່ນບໍ່? ແຕ່ລາວນີ້ບໍ່ມີຄຳເວົ້າຄຳນີ້ ເຈົ້າຕ້ອງການແມ່ນບໍ່? ເອົາໃຫ້. ເຮັດແບບດຽວກັນນີ້ຫົກມື້ ພໍ່ລຳພອນ. ໄອ້ຄົນຂໍນີ້ກໍບໍ່ຢຸດບໍ່ຢ່ອນຄືກັນ ໄອ້ຄົນຂໍນີ້ກໍໄດ້ ເໝືອນກັບວ່າທ້າວສັກກະເທວະລາດຕັ້ງບັນດານໃຫ້ຄົນໄປຂໍລາວນີ້ນະ ບໍ່ຢາກໃຫ້ລາວເຮັດບຸນເຮັດກຸສົນນີ້ນະ. ນີ້ເຫັນບໍ່ ເຂົາຢາກບຽດບຽນເຮົານີ້ ໂອ້ ບໍ່ທຳມະດາເລີຍເດ້. ມື້ທີເຈັດບັດນີ້ ບໍ່ໄດ້ກິນເຂົ້າຫົກມື້ເລີຍ ບໍ່ມີອາຫານກິນນະ ບໍ່ໄດ້ກິນເຂົ້າ ໄປກ່ຽວຫຍ້າ ພໍ່ອອກແມ່ອອກກໍລອງຄິດເບິ່ງ. ອ້າວ ຕອນກ່ຽວກໍຍັງໄຄເນາະ ມັດເປັນຟ້ອນ ຍົກຂຶ້ນໃສ່ຄັນຫາບ ກຳລັງແບກມາ ມັນຊິໄປຮອດໃສ ຄົນບໍ່ໄດ້ກິນເຂົ້າ ແດດກໍແດດຮ້ອນ ກິ້ງອ້ອມລ້ອມລົງກາງທາງ ເປັນລົມ. ທ້າວສັກກະໄດ້ໂອກາດບັດນີ້ ເຫາະມາເລີຍ. ທ່ານວິໄສຫະ ວ່າຊັ້ນ ເພາະເຫດທີ່ທ່ານນີ້ນະ ໃຫ້ທານຫຼາຍໂພດມາໃນການກ່ອນຫັ້ນນະ ວ່າຊັ້ນ ທ່ານກໍເລີຍທຸກ. ຄັນຫາກວ່າທ່ານນີ້ນະ ຕ້ອງການຈະລ່ຳລວຍຄືເກົ່ານີ້ ໃຫ້ເຊົາໃຫ້ທານຊະ ວ່າຊັ້ນ. ຄັນມີຄົນມາບອກພໍ່ລຳພອນເປັນຈັ່ງໃດ? ໂອ້ຍ ເຊົາກໍເຊົາແລ້ວບໍ ຊິໄປຍາກຫຍັງນຳເຊົາໃຫ້ທານເນາະ ແມ່ນບໍ່? ແຕ່ວ່າລາວເວົ້າຈັ່ງໃດ? ລາວກໍຖາມວ່າ ທ່ານແມ່ນໃຜ? ລາວກໍຕອບວ່າ ຂ້າພະເຈົ້າຄືທ້າວສັກກະຜູ້ເປັນຈອມເທບ. ໂອ້ ລາວຕໍ່ວ່າເລີຍເດ້. ທ່ານທ້າວສັກກະເອີຍ, ທ່ານໄດ້ເປັນທ້າວສັກກະຈອມເທບກໍເພາະໃຫ້ທານມາ, ແຕ່ທ່ານກັບບອກໃຫ້ຂ້ອຍລົດລະການໃຫ້ທານ. ທ່ານນີ້ເປັນຄົນພານເດ້ ວ່າຊັ້ນ. ທ້າວສັກກະເທວະລາດ, ຫາກວ່າຊັບສົມບັດອັນໃດຈະເກີດຂຶ້ນມີ ຂຶ້ນແກ່ອາດຕະມາແລ້ວ ອັນເປັນເຫດໃຫ້ອາດຕະມາບໍ່ໄດ້ໃຫ້ທານ ຂໍໃຫ້ຊັບເຫຼົ່ານັ້ນຢ່າມີແກ່ອາດຕະມາເລີຍ ຂໍອະໄພ ຢ່າມີແກ່ຂ້າພະເຈົ້າເລີຍ. ຖ້າສັກກະ ຄັນຂ້ອຍໄດ້ເງິນໄດ້ທອງອັນໃດມາແລ້ວ ເປັນເຫດໃຫ້ຂ້ອຍບໍ່ໄດ້ໃຫ້ທານ ຂໍເງິນທອງນັ້ນຢ່າມີ. ໂອ້ ອາດຕະມາຟັງເລີຍເນາະ ມັນຕື້ນຕັນໃຈກັບລາວເດ້. ທີ່ຢາກໄດ້ເງິນໄດ້ທອງມານີ້ ກໍຢາກເອົາມາແຈກຈ່າຍແກ່ລູກແກ່ເມຍ ແກ່ສາມີພັນລະຍາ ແກ່ທາດກຳມະກອນຄົນຮັບໃຊ້ ແກ່ມິດສະຫາຍ ແກ່ສະມະນະພາມ. ຫາກໄດ້ເງິນໄດ້ທອງມາແລ້ວນີ້ນະ ແລ້ວວ່າໄດ້ຢຸດໃຫ້ທານນີ້ ມັນຊິມີມາເພື່ອປະໂຫຍດຫຍັງ? ລາວວ່າ ມີມາເພື່ອປະໂຫຍດອີ່ຫຍັງ? ຫາກວ່າຂ້ອຍໄດ້ເງິນໄດ້ທອງມາແລ້ວ ເປັນເຫດໃຫ້ຂ້ອຍບໍ່ໄດ້ໃຫ້ທານ ຂໍເງິນທອງເຫຼົ່ານັ້ນຈົ່ງຢ່າມີແກ່ຂ້ອຍ ບໍ່ຕ້ອງມາດອກ ລາວວ່າ. ລາວວ່າໄວ້ດີເນາະ. ອາດຕະມາໄປຟັງແລ້ວ ປ້າ ສົມພໍເພິ່ນໄດ້ເປັນພະພຸດທະເຈົ້າ. ວິທີຄິດໃນການໃຫ້ຂອງເພິ່ນນະ ບໍ່ໃຫ້ອີ່ຫຍັງມາຕິດຂັດໃນການໃຫ້ທານຂອງເພິ່ນ. ທານະບາລະມີ ເໝືອນກັບເພິ່ນອະທິຖານໄວ້ແຕ່ຄັ້ງແລກ. ເພິ່ນອະທິຖານໄວ້ແບບນີ້ ແມ່ວຽງ ພາຊະນະຂວ້ຳລົງແລ້ວນີ້ນະ ໝໍ້ທີ່ຂວ້ຳລົງແລ້ວນີ້ນະ ນ້ຳໃດທີ່ມີຢູ່ໃນພາຊະນະນັ້ນ ຍ່ອມໄຫຼໜີໄປ ບໍ່ມີເຫຼືອແມ້ສັນໃດ. ສຸເມດເອີຍ ເມື່ອເຈົ້າຢາກເປັນພະພຸດທະເຈົ້າ ເຈົ້າຈົ່ງໃຫ້ທານເໝືອນໝໍ້ຂວ້ຳ. ເປັນຈັ່ງໃດເໝືອນໝໍ້ຂວ້ຳ? ໃຫ້ທຸກສິ່ງທຸກຢ່າງບໍ່ມີເຫຼືອ. ເຈົ້າເຖິງຝັ່ງແຫ່ງທານະບາລະມີແລ້ວ ຈະໄດ້ເປັນພະພຸດທະເຈົ້າຜູ້ສູງສຸດແນ່ນອນ. ເພິ່ນອະທິຖານໄວ້ຕັ້ງແຕ່ມື້ທີ່ພະພຸດທະເຈົ້າພະນາມວ່າທີປັງກອນ ພະຍາກອນເພິ່ນ ແລະ ມາໃນຊາດນີ້ນີ້ ເພິ່ນກໍເວົ້າຄຳເກົ່າເລີຍ ຄັນມີເງິນມີທອງບໍ່ໄດ້ໃຫ້ທານນີ້ນະ ຢ່າມີ ລາວວ່າ ຂໍໃຫ້ຢ່າມີ. ໂອ້ ໜັກແໜ້ນເຫຼືອເກີນເນາະ. ອາດຕະມາເພິ່ນໜັກແໜ້ນຂະໜາດໃດ? ໜັກແໜ້ນຂະໜາດເລີຍ. ທີນີ້ລາວກໍເລີຍເວົ້າຕໍ່ໄປວ່າ ລົດຄັນແລກແລ່ນໄປໃນຫົນທາງໃດ, ລົດຄັນຫຼັງໆກໍແລ່ນໄປຕາມຫົນທາງນັ້ນ. ຄວາມປະພຶດຂອງຂ້ອຍໃນການກ່ອນເຄີຍເປັນແບບໃດ, ຂໍຄວາມປະພຶດຂອງຂ້ອຍຈົ່ງເປັນແບບນັ້ນຄືເກົ່າ, ລາວວ່າ. ຂ້ອຍເຄີຍໃຫ້ທານ, ຂ້ອຍດຳເນີນໄປນຳທາງຂອງວິຖີທາງຂອງທານມາໂດຍຕະຫຼອດນີ້ນະ, ຂ້ອຍກໍຕ້ອງດຳເນີນໄປຕໍ່. ພະໂພທິສັດທັງຫຼາຍຕ້ອງເລີ່ມຕົ້ນດ້ວຍທານະບາລະມີໝົດ. ເພິ່ນກໍຈະດຳເນີນໄປຕາມທາງທີ່ພະໂພທິສັດທັງຫຼາຍນີ້ເຂົ້າສູ່ກະແສຂອງສັບພັນຍຸຕະຍານ, ເພິ່ນກໍຕ້ອງດຳເນີນໄປຕາມທາງ. ລົດຄັນແລກແລ່ນໄປຫົນທາງໃດ, ລົດຄັນອື່ນກໍຕ້ອງໄປຫົນທາງນັ້ນ. ຂໍໃຫ້ຄວາມປະພຶດທີ່ເຄີຍເຮັດມາເປັນໄປແບບເກົ່ານີ້ແຫຼະ. ທ່ານທ້າວສັກກະ ເມື່ອຍັງເປັນຢູ່ ຍັງມີຢູ່ເທົ່ານັ້ນຈຶ່ງໃຫ້ໄດ້. ຄັນມັນບໍ່ເປັນບໍ່ມີແລ້ວ ຊິໃຫ້ໄດ້ຈັ່ງໃດ? ເຖິງແມ່ນວ່າຂ້ອຍຈະຕ້ອງເປັນອີ່ຫຍັງໄປກໍຕາມ, ຂ້ອຍຈະບໍ່ລືມທານແນ່ນອນ. ໂອ້ ອະທິຖານໄວ້ແບບນີ້ເລີຍ ແມ່ຕ້ອຍເອີຍ. ລາວບອກວ່າ ຄົນມີຄົນເປັນຈັ່ງຄ່ອຍໃຫ້ທານໄດ້. ຄັນບໍ່ມີບໍ່ເປັນແລ້ວ ບໍ່ມີຊັບໃຫ້ໄດ້ບໍ່? ບໍ່ມີຊີວິດໃຫ້ໄດ້ບໍ່? ໃຫ້ບໍ່ໄດ້ແລ້ວ. ເພາະສະນັ້ນແຫຼະ ເຖິງໃຫ້ຂ້ອຍເປັນແນວໃດກໍຕາມ ຂ້ອຍຈະບໍ່ລືມທານເນາະ, ຂ້ອຍຈະບໍ່ລືມທານ. ເປັນພຸດທະພົດທີ່ອາດຕະມາໄປອ່ານແລ້ວ ປາດໂທ້ ເພິ່ນຄືໜັກແໜ້ນແທ້ ສົມເພິ່ນໄດ້ເປັນພະພຸດທະເຈົ້າ. ເພິ່ນເຮັດອີ່ຫຼີເອົາຫຼໍນະ. ຄືພວກເຮົານີ້ຍັງຄາລາຄາຊັງເນາະ, ບາງເທື່ອຈົກມາຕັບໜຶ່ງເດ້ ໂອ້ຍ ຈົ່ງໄວ້ຈັກໜ້ອຍບໍ່ ຖອດອອກກ່ອນຈັກໃບສອງໃບ ຊິຍື່ນແລ້ວເດ້ແມ່ຫຼານ ບ້າ ມື້ໃໝ່ເດ້ຊັ້ນນະ ຖອດອອກອີກກ່ອນ ຖອດໄປຖອດມາເຫຼືອໃບດຽວ. ອັນນີ້ອັດທະຍາໄສຂອງພວກເຮົາແມ່ນບໍ່? ແຕ່ວ່າອັດທະຍາໄສຂອງພະໂພທິສັດທີ່ເພິ່ນເຮັດແລ້ວ ເປັນປັດໄຈເພື່ອການຕັດສະຮູ້ ເພິ່ນກຳຈັດຄວາມຫວງແຫນຂອງເພິ່ນເດ້. ເພິ່ນໄດ້ສັນລະເສີນທານວ່າ ທານປະດັບປຸງແຕ່ງຈິດໃຈປະເສີດທີ່ສຸດ ແມ່ນບໍ່? ທານປະດັບປຸງແຕ່ງກໍຄືນີ້ແຫຼະ ເພື່ອກຳຈັດຄວາມຂີ້ຖີ່ນີ້ແຫຼະ. ສຸດທ້າຍ ທ້າວສັກກະເທວະລາດວ່າຈັ່ງໃດ? ຍອມ. ທ້າວສັກກະເທວະລາດມາເຫາະຢູ່ກາງອາກາດ ຍອມ. ບັນດານເງິນຄຳໃຫ້ມີແກ່ລາວຄູນສອງເລີຍບັດນີ້. ຊັບລາວມີເທົ່າໃດ ບັນດານໃຫ້ລາວຄູນສອງເລີຍ. ປ້າ ຍອມໃຈເຈົ້າຫຼາຍວ່າຊັ້ນ. ເຈົ້ານີ້ບໍ່ໄດ້ປາດຖະໜາຄວາມເປັນທ້າວສັກກະດອກ, ເຈົ້າຕ້ອງປາດຖະໜາຍິ່ງໃຫຍ່ ເປັນພະພຸດທະເຈົ້າ. ຖ້ວມແລ້ງກະຢ່າເນາະ ເພິ່ນນີ້ເນາະ, ແລ້ງບໍ່ນີ້? ແລ້ງຈົນບໍ່ມີເຫຼືອແຕ່ກ່ຽວກັບຂັນຫ້ານີ້ ແລ້ງບໍ່? ແລ້ງຄັກບໍ່? ແລ້ງຄັກ ແຕ່ເພິ່ນບໍ່ລືມ. ເພິ່ນກໍເລີຍບອກອັນນີ້ຜູ້ເຖົ້າ ເຖິງຈະຖ້ວມຫຼືແລ້ງຂາດແບງບໍ່ສົມບູນ ປະເວນີກະທຳບຸນພໍ່ແມ່ເຮົາບໍ່ເຄີຍຖິ້ມ ເອົາຄວາມດີເປັນລິ້ມສະຫຼັກໃຈໃຫ້ຄົງທີ່ ສາມັກຄີຍຶດໄວ້ບໍ່ໄຫຼຖິ້ມຮີດຄອງ ຢ່າສູ່ໄຫຼລາຖິ້ມຄອງທຳຮີດເກົ່າຂອງພະພຸດທະເຈົ້າເຮົາເຄີຍໄດ້ສັ່ງສອນ. ພຸດທະເຈົ້າສອນຍາດໂຍມກະທານເດີ ສີນເດີ ພາວະນາເດີ ສອນພະເດ້ ສີນເດີ ສະມາທິເດີ ປັນຍາເດີ ເນາະ. ເຖິງຊິທຸກຍາກໄຮ້ເຂີນຂາດແລ້ງງ່າຍກະຕາມທອນ ບໍ່ຮ່ອນລືມສິນທຳໃຫ້ພຳພຽນຖະໜອມໄວ້ ຈະທຸກຈະຍາກປາກໝອງປານໃດກະຕາມ ໃຫ້ນຶກເຖິງສິນ ໃຫ້ນຶກເຖິງທຳເດີ ເພິ່ນວ່າ ຊິໄປເໜືອຫຼືໃຕ້ ໃຫ້ເອົາບຸນໄປເປັນໝູ່ ບາດວ່າບຸນສົ່ງຍູ້ພໍຊິໄດ້ເພິ່ງບຸນ ພີ່ນ້ອງເອີຍ. ເອົາບຸນໄປເປັນໝູ່ໄປໃດ? ແມ່ອອກນີ້ ມັນໄປໃດໄປເປັນໝູ່ຫັ້ນນະ? ນັ່ງຢູ່ອັນເບາະລົດທາງຂ້າງຫັ້ນບໍ ໄປເປັນໝູ່ບຸນ? ມັນບໍ່ແມ່ນເນາະ. ໝາຍຄວາມວ່າເຈົ້າໄປໃສກໍໃຫ້ເຈົ້າຄິດດີ ເວົ້າດີ ເຮັດດີເດີ. ໄປບ້ານໃຕ້ ມາເມືອງເໜືອກໍຢ່າ ຢ່າລືມທານ ສີນ ພາວະນາ ຢ່າລືມເຮັດກຸສົນຄຸນງາມຄວາມດີ ເອີ້ນວ່າເອົາບຸນໄປເປັນໝູ່. ຜູ້ທີ່ໄປນຳເຮົາແລ້ວອຸ່ນໃຈທີ່ສຸດນີ້ນະ ມີແຕ່ບຸນ. ບາງເທື່ອຄູ່ສາມີພັນລະຍາຍັງບໍ່ອຸ່ນໃຈທໍ່. ອາດຕະມານຶກເຖິງເລື່ອງເລື່ອງໜຶ່ງແມ່ອອກ ອັນນີ້ຂໍເອົາມາເລົ່າສູ່ຟັງ. ມີເສດຖີຄົນໜຶ່ງ ມີລູກສາວ ລູກສາວກໍຜູ້ 15 16 ເນາະ ຜູ້ບັກງາມໆ ລູກສາວລາວກໍໄດ້. ໃນສະໄໝໜຶ່ງມີໂຈນຄົນໜຶ່ງໄປປຸ້ນ ໄປປຸ້ນແລ້ວເຂົາໄປຈັບໄດ້ ຈັບໄດ້ເຂົາກໍເອົາໄປມອບໃຫ້ພະລາຊາ ພະລາຊາກໍສັ່ງປະຫານຊີວິດ. ແຕ່ໃນເວລາກຳລັງຈະປະຫານຊີວິດນີ້ ໃຫ້ໂກນຜົມເດີ ໂກນຜົມ ໂກນໜວດ ແລະ ແຫ່ໄປຕາມຖະໜົນຫົນທາງ ປາດກາດປ່າວຮ້ອງໄປວ່າ ນີ້ເປັນໂຈນຜູ້ປຸ້ນຄົນອື່ນລ້ຽງຊີບ ຕ້ອງຖືກປະຫານຊີວິດ ໃຫ້ປ່າວປະກາດໄປເດີ ວ່າຊັ້ນ. ພວກລາຊະບຸລຸດກໍເຮັດຕາມ ເຮັດໄດ້ ໂກນຜົມລາວແລ້ວກໍມັດແປ້ແລ່ນໄປ ລາກໄປນຳຖະໜົນຫົນທາງ ປະກາດປ່າວຮ້ອງໄປວ່າ ໂຈນນີ້ປຸ້ນຊາວບ້ານຊາວເມືອງ ຕ້ອງຖືກປະຫານຊີວິດ ປະກາດໄປ. ປາກົດວ່າກາຍໜ້າເຮືອນເສດຖີໄປ ລູກສາວພຸ້ນຢູ່ປາສາດຊັ້ນເຈັດ ຫຼຽວເຫັນ ມັກເລີຍ. ເຄີຍເປັນບໍ່? ເຫັນປຶບຮັກປັບນີ້ ເຄີຍມີບໍ່ ແມ່ຫຼານ? ເອີ້ນວ່າບຸບເພສັນນິວາດ. ບາງເທື່ອເຮົາເຫັນປຶບ ຄືວ່າລຶ້ງເຄີຍມາດົນແລ້ວນາ ຜູ້ນີ້ນີ້. ບາງເທື່ອກໍຮັກເໝືອນພໍ່ເໝືອນແມ່ ຮັກເໝືອນມິດເໝືອນສະຫາຍ. ບາງເທື່ອກໍຮັກເໝືອນຄົນຮັກ ເຫັນກັນປຶບ ເຂົາເຈົ້າເລີຍມີສຳນວນວ່າ ຮັກແລກພົບ ເຂົາວ່າ ເຫັນປຶບຮັກປັບ. ອັນນີ້ຄືກັນນີ້ນະ ລາວເບິ່ງມາແຕ່ປາສາດພຸ້ນນະ ຫັນໄປເບິ່ງ ຮູ້ສຶກມັກເລີຍ ມັກແທ້ມັກວ່າ ກໍເລີຍໄປລົມກັບພໍ່ກັບແມ່ວ່າ ພໍ່ແມ່ເອີຍ ໄປຊື້ໂຈນໃຫ້ຂ້ອຍໄດ້ໄໝ? ຄັນບໍ່ໄດ້ລາວລະຕາຍແທ້ໆລະຂ້ອຍນີ້ນະ. ພໍ່ແມ່ກໍຈຳໃຈເນາະ ຄັນບໍ່ເອົາມາແທ້ລູກກໍຊິອົດເຂົ້າຕາຍອະ. ເອົາໄປຊື້ໂຈນ ຊື້ໄປໃດຊື້ໂຈນນະ ເອົາເງິນໄປມອບໃຫ້ລາຊະບຸລຸດວ່າ ໃຫ້ເຈົ້າຂ້າຄົນອື່ນແທນເດີ ເອົາຜູ້ນີ້ມາໃຫ້ຂ້ອຍ. ລາຊະບຸລຸດລາວກໍໄປເອົາຄົນອື່ນມາຂ້າ ແລ້ວກໍເອົາຜູ້ນີ້ນີ້ໄປເປັນລູກເຂີຍເພິ່ນ. ອັດທະຍາໄສໂຈນ ຍາດໂຍມເອີຍ ຢູ່ດີປານໃດມັນກໍຍັງນ້ອມໄປແບບເກົ່າ ຄືຄົນຂີ້ຢານີ້ນະເນາະ ເອົາມາໄວ້ດີປານໃດກໍຍັງລອຍໄປຫາແຕ່ຢາ ຄົນຂີ້ເຫຼົ້າກໍຍັງລອຍໄປຫາແຕ່ເຫຼົ້າ ແມ່ນບໍ່? ໂອ້ ມັນບໍ່ລ້ຽງບໍ່ເຊື່ອງເດ້ຄົນນີ້ເນາະ. ລ້ຽງດີໆ ປະຕິບັດກັບໂຈນນີ້ນະ ເໝືອນກັບສາມີຜູ້ປະເສີດເລີຍ. ນາງອັນນັ້ນກໍເຮັດດີຫຼາຍ ຢາກໄດ້ຫຍັງຫາໃຫ້ໝົດ ແຕ່ກໍຍັງຄິດຢາກຂ້າຄືເກົ່າ ຢາກປຸ້ນຢາກຂ້າເອົາຊັບຂອງເມຍຄືເກົ່າ. ຫຼອກບາດນີ້ ຫຼອກ ຫຼ້າເອີຍ ຕອນຂ້ອຍຊິຖືກຈັບຫັ້ນນະ ຂ້ອຍໄດ້ໄປບະເອົາໄວ້ວ່າຊັ້ນ. ຂ້ອຍໄປບະວ່າຂ້ອຍຈະໄປ ຄັນຂ້ອຍລອດ ຂ້ອຍຈະໄປບູຊາ ໄປແກ້ບະຢູ່ພູເຂົານັ້ນ ເພິ່ນວ່າ. ໄດ້ ຊິຍາກຫຍັງ? ເຈົ້າຕ້ອງການຫຍັງໃນເຄື່ອງບູຊາ? ເອົາ ຈັດໃຫ້ວ່າຊັ້ນ. ເອົາໃຈນະເມຍນີ້ນະ ຈັດໃຫ້ໝົດເລີຍ. ພໍໄປຮອດພູເຂົາ ບອກວ່າ ບໍ່ໃຫ້ຄົນອື່ນໄປນຳໃດ໋ ຊິໄປແຕ່ເຈົ້າກັບຂ້ອຍສອງຄົນ. ອ້າວ ຄົນໃຊ້ກໍເອົາເຄື່ອງໄປວາງແລ້ວກໍໜີ. ສອງຜົວເມຍເພິ່ນກໍເຮັດທຳທ່າແລ້ວເນາະ ອັນຜູ້ເປັນຜົວນະ ເຮັດທຳທ່າວ່າເວົ້າຈັ່ງຊີ້ຈັ່ງຊັ້ນແຫຼະ. ບາດໜຶ່ງກໍຍິ້ມຂຶ້ນ ໂອ້ຍ ຈັ່ງແມ່ນໂງ່ເນາະເຈົ້າເນາະ ວ່າຊັ້ນ. ໂງ່ເຈົ້າຫັ້ນນະ ຂ້ອຍຫຼອກເຈົ້າມາແຕ່ດົນ ຂ້ອຍບໍ່ໄດ້ຮັກເຈົ້າຈັກໜ້ອຍ. ຂ້ອຍລໍມື້ນີ້ມາດົນແລ້ວ. ນີ້ ປະດັບເຄື່ອງປະດັບຈົນເຕັມແຂນເຕັມຄໍນີ້ ໃສ່ປະຫຼັກແຂນຄຳໄປຄືແມ່ອອກນິ້ມນີ້ແຫຼະ. ຕ່າງຫູເພັດ ແຫວນເພັດ ແມ່ນບໍ່? ເຄື່ອງປະດັບອະ ເງິນຄຳກຳແກ້ວກໍຫອບໄປ. ຂ້ອຍຊິຂ້າເຈົ້າຖິ້ມມື້ນີ້ແຫຼະ ວ່າຊັ້ນ. ໄປນຳກັນສອງສາມີພັນລະຍາ ຜູ້ເປັນຜົວຊິຂ້າເມຍ ເບິ່ງແມ. ເບິ່ງດູຫັ້ນນະ. ນາງອັນນີ້ກໍສະຫຼາດເດ້ເນາະ ຈັ່ງໃດກໍຊິຕາຍແລ້ວເບິ່ງ ຕົວະຄືກັນນີ້ກໍໄດ້. ອ້າຍເອີຍ ບໍ່ຂ້ານ້ອງບໍ່ໄດ້ບໍ? ຈັ່ງໃດຂ້ອຍກໍຕ້ອງຂ້າເຈົ້າຖິ້ມ ຂ້ອຍປ່ອຍເຈົ້າໄປບໍ່ໄດ້. ຄັນວ່າອ້າຍຊິຂ້ານ້ອງຖິ້ມແທ້ໆ ກໍຂໍໃຫ້ນ້ອງໄດ້ປະທັກສິນສາມລອບຊະ ໃຫ້ໄດ້ກາບໄດ້ກອດເຈົ້າຄັກໆ ນີ້ຂ້ອຍຮັກເຈົ້າແຮງໃດ໋. ລາວຮັກແຮງແທ້ເດ້ນາງອັນນັ້ນເນາະ. ຜົວນີ້ກໍຕາຍໃຈແລ້ວ ຜົວນີ້ກໍໄດ້ ອ້າວ ເອົາໂລດ. ລາວກໍເຮັດທ່າອ້ອມໄປ ອ້ອມສອງລອບ ສາມລອບເນາະ ເຮັດໄປກອດບາດນີ້. ພໍໄປວິດສາຍຕາໄປທາງນັ້ນ ລາວກໍຍູ້ຕຳ ຍູ້ໝົດແຮງເລີຍ ຕົກໜ້າຜາຕາຍຊ້ຳ ໄອ້ໂຈນນັ້ນກໍໄດ້. ລາວກໍບໍ່ຮູ້ຊິໄປໃສແລ້ວ ຊິກັບເມືອບ້ານເມືອເຮືອນກໍຊິຖືກພໍ່ແມ່ຮ້າຍຫັ້ນແຫຼະ. ກູບອກແລ້ວວ່າຢ່າເອົາ ຢ່າມັກຄົນເປັນແບບນີ້ ພໍ່ແມ່ກໍຊິວ່າແບບນີ້ນະ. ໄທບ້ານໄທເມືອງກໍຮູ້ກໍຊິອາຍເຂົາ ໜີເລີຍ. ແມ່ນລະ ສຸດທ້າຍແລ້ວໄດ້ອອກບວດ ແລະ ບັນລຸເປັນພະອະລະຫັນໄປ. ອັນນີ້ເວົ້າຫຍໍ້ໆໃຫ້ຟັງ ກຳລັງເວົ້າໃຫ້ຟັງວ່າ ແມ້ແຕ່ສາມີ ແມ້ແຕ່ພັນລະຍາ ຢູ່ນຳກັນມາເປັນຫຼາຍປີ ຫຼາຍສິບປີກໍຕາມ ຍັງບໍ່ອຸ່ນໃຈເທົ່າບຸນເດີ. ເອົາບຸນໄປເປັນໝູ່ເດີ. ເພິ່ນກໍເລີຍບອກວ່າ ຊິໄປເໜືອຫຼືໃຕ້ ໃຫ້ເອົາບຸນນີ້ໄປເປັນໝູ່ ບາດວ່າບຸນສົ່ງຍູ້ ພໍຊິໄດ້ເພິ່ງບຸນ. ຄືມື້ນີ້ຄືກັນນີ້ນະ ມາບ້ານຈຸດໜຶ່ງເນາະ ນີ້ກໍເອົາບຸນມາເປັນໝູ່ ກໍເຮັດບຸນໃຫ້ເກີດຂຶ້ນໃຫ້ໄດ້. ຊິໄປໃສກໍຕາມ ເຮັດບຸນໃຫ້ເກີດຂຶ້ນໃຫ້ໄດ້. ອັນນີ້ເວົ້າສູ່ຟັງວ່າ ສິ່ງທີ່ເຮັດໃຫ້ເຮົາອຸ່ນໃຈທີ່ສຸດ ນອກຈາກບຸນແລ້ວບໍ່ມີ. ຄົນຮັກຄົນແພງມີແລ້ວດີລະ ດີແລ້ວເດ້ ມີຫຼາຍເທົ່າໃດແຮ່ງດີ ຄົນຮັກຄົນແພງນີ້ນະ. ແຕ່ເຖິງຢ່າງໃດກໍຕາມ ຄົນຮັກຄົນແພງນັ້ນ ບໍ່ສາມາດຕິດຕາມພວກເຮົາໄປທຸກຫົນທຸກແຫ່ງໄດ້. ມີແຕ່ບຸນກຸສົນທີ່ຕິດຕາມເຮົາໄປທຸກຫົນທຸກແຫ່ງ. ຈັກໜ້ອຍພວກເຮົາຕ້ອງແຍກຍ້າຍກັນໝົດເດ້ນີ້. ແຮ່ງແມ່ວຽງແຮ່ງຈົ່ມຢູ່ນີ້ ຈົ່ມໂລກຕັບຢູ່ນີ້ ເນາະ. ຈັກໜ້ອຍກໍຕ້ອງລາໂລກກັນແລ້ວພວກເຮົາ ແມ່ນບໍ່? ໃຜລະໄປຕາມເຮົາ? ບໍ່ມີ. ມີແຕ່ບຸນທີ່ເຮົາເຮັດໄວ້ເອງເທົ່ານັ້ນ. ຄົນອື່ນເຮັດກໍຍັງບໍ່ໄປຕາມເຮົາຊ້ຳນາ ຄົນອື່ນເຮັດໃຫ້ຫັ້ນນະ. ບາງເທື່ອເຮັດບຸນບໍ່ຮອດຊ້ຳ ແມ່ວຽງເອີຍ ລູກເຕົ້າເຮັດບຸນໃຫ້ບໍ່ຮອດຊ້ຳ ຊິຮອດຈັ່ງໃດ ຕົວເອງໄປເກີດເປັນສັດນະລົກ ແມ່ນບໍ່? ບຸນມັນກໍບໍ່ຮອດ ເຂົາເຮັດແທ້ເຮັດວ່າກໍບໍ່ຮອດ ຕ້ອງບຸນເຮົາເຮັດເອງ. ອັນຊັ້ນມື້ນີ້ແມ່ແຕ່ງເພິ່ນກໍປາລົບ ຄວາມຈິງກໍເຮືອນລູກພຸ້ນດອກນີ້ນະ ແຕ່ຕົວເອງກໍໃຫ້ໄດ້ບຸນນະ ຈັ່ງໃດກໍໃຫ້ໄດ້ບຸນ ນັ້ນກໍໜ້າອະນຸໂມທະນາບຸນນຳ. ກໍຊິນຳເລື່ອງລາວທີ່ມີປາກົດໃນພະໄຕປິດົກມາເວົ້າສູ່ຟັງ. ໄດ້ຂຶ້ນຕົ້ນຄາຖາໄປແລ້ວເນາະ ທະນັງ ທັນຍັງ ລະຊະຕັງ ຊາຕະຮູປັງ ປະລິກຄະຫັງ ວາປິ ຍະທັດຖິ ກິນຈິ ທາສາ ກັມມະກາລາ ເປສາ ເຢ ຈະສະ ອະນຸຊີວິໂນ ສັບພັນນາທາຍະ ຄັນຕັບພັງ ສັບພັງ ນິກເຂປະຄາມິນັງ ເປັນຕົ້ນ. ຂໍເລົ່າເລື່ອງລາວໃຫ້ຟັງກ່ອນ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າຂອງພວກເຮົາ ເພິ່ນປະທັບຢູ່ທີ່ວັດເຊຕະວັນ ຢູ່ໃນເມືອງຫຍັງ? ເມືອງສາວັດຖີ. ມື້ນັ້ນຍາທ່ານເພິ່ນຫຼົງ ເພິ່ນວ່າເມືອງພາລານະສີ. ເມືອງສາວັດຖີເດີ ເມືອງສາວັດຖີ. ສະໄໝນັ້ນພະເຈົ້າປະເສນທີ່ໂກສົນນີ້ຄອບຄອງເມືອງສາວັດຖີຢູ່. ເພິ່ນກໍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ປົກກະຕິແລ້ວນີ້ ລາວຈະໄປເຝົ້າພະພຸດທະເຈົ້າຊຸມື້ຊຸມື້ແມ່ນບໍ່? ມື້ລະສອງລອບສາມລອບ ພະລາຊານີ້ຄວາມຮັກພະພຸດທະເຈົ້າຫັ້ນນະ. ກໍຊິຄືພວກແມ່ອອກຮັກຄູບາອາຈານແຫຼະ ຍາມໃດກໍໄປຈອບສ່ອງຢູ່ເນາະ. ອັນນີ້ຄືກັນ ລາວກໍໄປຊຸມື້ຊຸມື້ ແຕ່ວ່າມື້ນີ້ມາຜິດເວລາ ມາບໍ່ຕົງເວລາ. ທຳມະດາລາວຈະມາຖືກເວລາເດ້. ພະຜູ້ມີພະພາກເຈົ້າກໍຕັດຖາມວ່າ ມະຫາບໍພິດ ພະອົງໄປໃສມາແຕ່ເວັນແທ້ມື້ນີ້ ຄືມາແຕ່ເວັນແທ້ ວ່າຊັ້ນ ມາຜິດເວລາ. ລາວກໍບອກວ່າ ຂ້າແຕ່ພະອົງຜູ້ຈະເລີນ ພະລາຊາຜູ້ຄອບຄອງປະຖະພີມົນທົນທັງສິ້ນ ຊະນະມົນທົນທັງສິ້ນຄອບຄອງຢູ່ນີ້ນະ ມີກິດອັນໃດ ຂ້ານ້ອຍກະມາແຕ່ກິດອັນນັ້ນແຫຼະ ວ່າຊັ້ນ. ຂ້າແຕ່ພະອົງຜູ້ຈະເລີນ ຢູ່ໃນເມືອງສາວັດຖີນີ້ ມີເສດຖີຢູ່ຄົນໜຶ່ງ ເປັນຜູ້ມັ່ງຄັ່ງລ່ຳລວຍ ມີຊັບເຖິງ 10 ລ້ານ. ບໍ່ຈຳເປັນຕ້ອງກ່າວເຖິງເງິນທອງ ເຄື່ອງໃຊ້ສອຍຢ່າງອື່ນເລີຍ. ແຕ່ວ່າເສດຖີຄົນນີ້ເປັນຜູ້ບໍ່ມີລູກ ຕາຍເສຍແລ້ວ ຂ້ານ້ອຍເລີຍໄປແກ່ຊັບຂອງລາວເຂົ້າມາຄັງຫຼວງ. 10 ລ້ານນີ້ເທົ່າໃດ? 10 ລ້ານນີ້ ມັນແພງກວ່າ 10 ລ້ານຫຼຽນນະ. ເອົາໄປຄູນ 1000 ຄູນ 7000 10 ລ້ານຄູນ 7000 ຖືກເທົ່າໃດ? 70,000 ລ້ານ. ລວຍພໍບໍ່ 70,000 ລ້ານບາດນີ້? ມັນລວຍເຮງແລ້ວແຫຼະເນາະ ລວຍເຮງແຫຼະ. ອັນນີ້ສະເພາະເງິນເດ້ ເພິ່ນວ່າ ສະເພາະເງິນເປັນຊັບເປັນທອງນີ້ນະ. ແຕ່ວ່າເຄື່ອງໃຊ້ໄມ້ສອຍ ບ້ານຊ່ອງ ທີ່ດິນ ຊັບຢ່າງອື່ນນີ້ບໍ່ນັບ. ແຕ່ວ່າບໍ່ມີລູກ ເພິ່ນວ່າ ບໍ່ມີລູກ ເສດຖີຄົນນີ້ນີ້ນະ. ຂ້າແຕ່ພະອົງຜູ້ຈະເລີນ ປາກົດວ່າເສດຖີຄົນນີ້ກິນແຕ່ອາຫານເສົ້າໝອງ. ທັງໆທີ່ລ່ຳລວຍໜ້າຈະກິນຂອງດີແມ່ນບໍ່? ແຕ່ອາຫານຂອງລາວແມ່ນຫຍັງ? ເຂົ້າເມັດຫັກໆ ນ້ຳສົ້ມຜັກດອງ. ສົ້ມຜັກກໍຍັງບໍ່ກິນ ແມ່ແຕ້ງເອີຍ ຄົນຂີ້ຖີ່ຫັ້ນນະ ຂີ້ຖີ່ໃຫ້ຕົວເອງຫັ້ນນະ. ກິນນ້ຳສົ້ມມາທັດເບິ່ງແມ. ຄືອັນພີ່ນ້ອງລາວສູງກິນເຂົ້າເນາະ ເອົານ້ຳທາໃສ່ເຂົ້າ ອາດຕະມາເຄີຍເຫັນເຂົາເຈົ້າ ເອົາເກືອໃສ່ແລ້ວຕັກກິນເອົາ ກິນເອົາ ແຊບເສີຍເຂົາເຈົ້າ. ອັນນີ້ເສດຖີນີ້ກໍຄືກັນ ອາຫານດີໆບໍ່ກິນ ເອົາເຂົ້າເມັດຫັກໆມາ ແລ້ວກະມາຫຸງ ເອົານ້ຳຜັກກາດສົ້ມມາໃສ່ກິນ. ຂ້າແຕ່ພະອົງຜູ້ຈະເລີນ ເຂົາຍອມໃຊ້ຜ້າທີ່ເກົ່າໆ ຕັດເປັນສາມຊິ້ນມາຕໍ່ກັນ. ທຳມະດາແລ້ວຄົນອິນເດຍນີ້ ເຂົາເຂົ້າໃຈແບບນີ້ເດ້ຍາດໂຍມ ຜ້າທີ່ຕັດເປັນທ່ອນເປັນທ່ອນມາຕໍ່ກັນນີ້ເປັນຜ້າກາລາກິນີ. ເຂົາໃສ່ຜ້າ ເຂົາຕ້ອງໃສ່ຜ້າຜືນດຽວເດ້ ເຫັນບໍ່? ຊຸດບາລົງບາລີອີ່ຫຍັງເຂົາເຈົ້າເນາະ ເຂົາເອົາຜ້າຜືນດຽວພັນຈົນຂຶ້ນຮອດຫົວພຸ້ນແມ່ນບໍ່? ບໍ່ໃຫ້ມີບ່ອນຕໍ່. ເຂົາຖືຈັ່ງຊັ້ນເດ້. ແຕ່ເສດຖີຄົນນີ້ນີ້ໃຊ້ຜ້າທີ່ມີບ່ອນຕໍ່. ຂ້າແຕ່ພະອົງຜູ້ຈະເລີນ ເສດຖີຄົນນີ້ເວລາຂີ່ຍານພາຫະນະກະຂີ່ຄັນເກົ່າໆ ຮ້າງໆ ວ່າຊັ້ນ. ໄອ້ຄັນດີໆກໍບໍ່ຂີ່. ໂອ້ ຄັນຊຸມື້ນີ້ກໍຄື Land Rover Land Cruiser ບໍ່ຂີ່ນະ ໄປຂີ່ຮຸ່ນໃດຮ້າງໆ. ຄວາມຂີ້ຖີ່ໃຫ້ຮອດຕົວເອງຫັ້ນນະ. ໃຊ້ຄັນຮົ່ມທີ່ເຮັດດ້ວຍໃບໄມ້ເກົ່າໆ. ຄັນຮົ່ມມັນຄວນຈະໃຊ້ແບບເຮົານີ້ເນາະ ໃຊ້ຜ້າຢາງ ຜ້າອັນນີ້ກັນຝົນໄດ້ຢ່າງດີ ກັນແດດໄດ້ຢ່າງດີ ບໍ່ ແຕ່ເພິ່ນເອົາໃບໄມ້ເຮັດ. ໄອ້ຄວາມຂີ້ຖີ່ຫັ້ນນະ ເພິ່ນວ່າ ໜ້າແປກເນາະ ຂ້ານ້ອຍເນາະ ວ່າຊັ້ນ. ເສດຖີຄົນນີ້ຄືເປັນແນວນີ້ ເປັນຕາແປກໃຈບໍ່? ໃຈມັນນ້ອມໄປແບບນັ້ນເດ້. ອັນນີ້ສຳຄັນເດ້ເນາະ. ພະຜູ້ມີພະພາກເຈົ້າໄດ້ຍິນເສດຖີ ຂໍອະໄພ ໄດ້ຍິນພະລາຊາພະອົງນີ້ກາບທູນແບບນັ້ນເລີຍ ກໍເລີຍຕັດວ່າ ມະຫາບໍພິດ ເປັນເຊັ່ນນັ້ນແຫຼະ ເປັນເຊັ່ນນັ້ນແຫຼະ. ມະຫາບໍພິດເອີຍ ເລື່ອງເຄີຍມີມາແລ້ວໃນອະດີດຕະການ. ເສດຖີຄົນນີ້ກໍເຄີຍເປັນເສດຖີຢູ່ເມືອງສາວັດຖີນີ້ໄດ໋. ສະໄໝນັ້ນມີພະປັດເຈກະພຸດທະເຈົ້າພະອົງໜຶ່ງ ຊື່ວ່າຕະຄະລະສິຂີ. ແມ່ອອກນິ້ມຈື່ຊື່ເດີ ຕະຄະລະສິຂີ. ມາບິນທະບາດໃນເມືອງນີ້. ເສດຖີຄົນນີ້ນີ້ນະ ໄດ້ໃຊ້ໃຫ້ຄົນອື່ນ ໃຫ້ເມຍໃຫ້ລູກນະ ໃຫ້ຄົນໃຊ້ ເອົາອາຫານໄປໃສ່ບາດພະປັດເຈກະພຸດທະເຈົ້າພະອົງນັ້ນ. ລາວບໍ່ແມ່ນຄົນທຳມະດາເດ້ ເຄີຍໃຫ້ທານກັບພະປັດເຈກະພຸດທະເຈົ້າ ແຕ່ວ່າບໍ່ໄດ້ໃຫ້ດ້ວຍມື ແມ່ຕ້ອຍເອີຍ ໃຊ້ໃຫ້ຄົນອື່ນເອົາໄປໃຫ້ ໃຊ້ເມຍ ໃຊ້ຄົນໃຊ້ເອົາໄປໃຫ້. ມະຫາບໍພິດ ແຕ່ວ່າເສດຖີຄົນນັ້ນໄດ້ເກີດຄວາມເສຍດາຍໃນພາຍຫຼັງວ່າ ການທີ່ອາຫານຂອງເຮົາລົດດີໆທັງນັ້ນນີ້ນະ ໃຫ້ພະປັດເຈກະພຸດທະເຈົ້າພະອົງນີ້ໄປບໍ່ປະເສີດເລີຍ ໃຫ້ສະມະນະອົງນີ້ ໃຫ້ທາດກຳມະກອນຄົນຮັບໃຊ້ເຮົາບໍລິໂພກຍັງປະເສີດກວ່າ ລາວວ່າ. ໃຫ້ຄົນໃຊ້ ຄົນໃຊ້ກິນແລ້ວຍັງເຮັດວຽກ ເພິ່ນວ່າ. ໃຫ້ກັບພະແລ້ວກໍມີແຕ່ໄປນອນຫັ້ນຕົວະ ລາວວ່າ. ໂອ້ ລາວຄິດຈັ່ງຊັ້ນເສຍດາຍ. ລະວັງເດ້ ພວກເຮົາກໍໄດ້ອັນເສຍດາຍໃນພາຍຫຼັງນີ້ນະ. ຂ້າແຕ່ພະອົງຜູ້ຈະເລີນ ຂໍອະໄພ ມະຫາບໍພິດເນາະ ເມື່ອເປັນເຊັ່ນນັ້ນ ເຮົານີ້ຍັງຂ້າລູກນ້ອຍຄົນດຽວຂອງອ້າຍເຮົາເພາະເຫດແຫ່ງສັງ? ອ້າຍໄປແຕ່ງງານກັບເອື້ອຍໃພ້ ຢູ່ມາບໍ່ດົນອ້າຍລະຕາຍ ມີລູກຢູ່ຜູ້ໜຶ່ງ ຕົວເອງກໍເລີຍໄປແຕ່ງງານກັບເອື້ອຍໃພ້ຊະ ບໍ່ຢາກໃຫ້ຊັບສົມບັດໄປເປັນຂອງຜູ້ອື່ນຫັ້ນນະ. ແຕ່ວ່າເດັກນ້ອຍເນາະ ຜູ້ໃຫຍ່ສອນຈັ່ງໃດມັນກໍເວົ້າຈັ່ງຊັ້ນແມ່ນບໍ່ລະ? ພວກຄົນໃຊ້ກໍບອກວ່າ ອັນນີ້ຂອງພໍ່ເຈົ້າເດ້ ອັນນັ້ນກໍຂອງພໍ່ເຈົ້າ ທັງໝົດນີ້ຂອງພໍ່ເຈົ້າ ເປັນຂອງເຈົ້າໝົດເດ້. ເດັກນ້ອຍມັນກໍເວົ້າວ່າ ເວົ້າຕາມມັນນະ ພໍ່ລຳພອນ ອ້າວເອີຍ ອັນນີ້ຂອງຂ້ອຍເດ້ ອ້າວເອີຍ ອັນນີ້ຂອງພໍ່ຂ້ອຍເດ້ ອັນນັ້ນກໍຂອງພໍ່ຂ້ອຍເດ້ ທັງໝົດເປັນຂອງຂ້ອຍເດ້. ເວົ້າຕາມ ໂອ້ ເລີ່ມຄິດແລ້ວບາດນີ້ ປ້າ ໝໍນີ້ມັນຍັງນ້ອຍ ມັນຍັງຂະໜາດນີ້ ຄັນມັນໃຫຍ່ຂຶ້ນມາ ມັນຊິສ່ຳໃດນີ້ນະ? ຂ້ອຍຈະຕ້ອງຕັດຮາກຖອນໂຄນຕັ້ງແຕ່ທີແລກນີ້ ວ່າຊັ້ນ ລໍ້ໄປປ່າແລ້ວຂ້າຖິ້ມ ຂ້າຖິ້ມເພາະຊັບສົມບັດ. ອັນນີ້ພະພຸດທະເຈົ້າເລົ່າມາແບບນີ້ເນາະ ໃຫ້ພະພຸດທະອົງເລົ່າມາແບບນີ້ ແລ້ວກໍເລີຍຕັດຕໍ່ໄປວ່າ ມະຫາບໍພິດ ເສດຖີຄົນນີ້ ເພາະເຫດທີ່ລາວໄດ້ໃຫ້ຄົນອື່ນໃຫ້ທານແກ່ພະປັດເຈກະພຸດທະເຈົ້າ ໃຊ້ຄົນອື່ນໃຫ້ທານກັບພະປັດເຈກະພຸດທະເຈົ້າ ລາວໄປເກີດເປັນເທວະດາໃນສະຫວັນເຈັດຄັ້ງ. ເບິ່ງອານິສົງຂອງມັນດູເດ ໃສ່ໄດ້ນີ້ໄດ໋ ດ້ວຍເສດຂອງກຸສົນນັ້ນ ເປັນເຫດໃຫ້ລາວເນີ້ຍມາເກີດເປັນມະນຸດນີ້ ແລະ ເປັນເສດຖີເຈັດຊາດຄືກັນ. ຈັກຮອບແລ້ວນີ້ ບຸນອັນແຜ່ໃສ່ນີ້ນະ ໃສ່ເທື່ອດຽວນີ້ 14 ຮອບແລ້ວ. ໄປເປັນເທວະດາເຈັດຮອບ ມາເປັນມະນຸດເຈັດຮອບ. ມະຫາບໍພິດ ເພາະເຫດທີ່ລາວຂ້າລູກນ້ອຍຄົນດຽວຂອງອ້າຍລາວ ເພາະເຫດແຫ່ງຊັບນັ້ນ ເປັນເຫດໃຫ້ລາວນີ້ນະ ຕ້ອງເຂົ້າເຖິງນະລົກຫຼາຍຮ້ອຍປີ ຫຼາຍພັນປີ ຫຼາຍແສນປີເປັນອະເນກ. ດ້ວຍເສດແຫ່ງກຳທີ່ລາວຂ້າລູກຂອງອ້າຍລາວນັ້ນ ເປັນເຫດໃຫ້ລາວບໍ່ມີລູກຕະຫຼອດເຈັດຊາດທີ່ລາວມາເກີດເປັນມະນຸດນີ້ພ້ອມ. ເບິ່ງດູນີ້ ແມ່ແຕ່ງ ເຈັດຊາດນີ້ບໍ່ມີລູກເລີຍ. ເປັນຫຍັງຈັ່ງບໍ່ມີລູກ? ຂ້າລູກຄົນອື່ນ. ລະວັງເດ້ແມ່ຕ້ອຍ ໄປກິນແຕ່ໄຂ່ລູກອະ ໄຂ່ມົດແດງນີ້ມັກຫຼາຍເນາະ. ເຂົາເອີ້ນຫຍັງກໍ ໄຂ່ແມງຈັກກະຈັ່ນ ເຂົາເອີ້ນຫຍັງ? ເອີ້ນໄຂ່ຈັກກະຈັ່ນວ່າ ອັນມັນອອກມາຈາກດິນຫັ້ນນະ. ມື້ນັ້ນເຫັນແມ່ອອກ ແມ່ນຜູ້ໃດວ່າ ເອົາອັນໄຂ່ແລນມາຖວາຍ ໄຂ່ແລນຫຼືໄຂ່ເຕົ່າພຸ້ນເນາະ. ຄັນວ່າມັນຕາຍແລ້ວກໍໄຄດອກເນາະ ເພິ່ນຕົ້ມມາຫັ້ນນະ. ລະວັງເດ້ ໄປກິນລູກມັນນີ້ນະ ມັນເປັນເຫດໃຫ້ເຮົາບໍ່ມີລູກເດ້. ຜູ້ໃດແຕ່ງງານແລ້ວບໍ່ຄ່ອຍມີລູກ ຮູ້ໄວ້ເຖີດວ່າຕົວເອງເຄີຍຂ້າລູກຄົນອື່ນມາ ຈະເປັນລູກຄົນກໍຕາມ ລູກສັດກໍຕາມ ມັນຈະສົ່ງຜົນໄປເນຍ. ເພິ່ນນີ້ໄປຂ້າລູກຂອງອ້າຍເພິ່ນໃນຊາດກ່ອນຫັ້ນເນາະ ຊາດນີ້ມາເກີດເປັນເສດຖີ ກໍບໍ່ມີລູກ ຊາດກ່ອນໜ້າອີກຫົກຊາດກໍບໍ່ມີລູກ ບໍ່ມີລູກສືບຊັບສົມບັດ ແລ້ວຊັບສົມບັດນັ້ນຖືກພະລາຊາຍຶດເຂົ້າຄັງຫຼວງທຸກຊາດເລີຍ. ຄັນບໍ່ມີລູກສືບຕະກູນ ເຂົາຈະເອົາຊັບເຂົ້າຄັງຫຼວງໝົດເລີຍເນາະ. ມະຫາບໍພິດ ເພາະເຫດທີ່ບຸນເກົ່າຂອງລາວສິ້ນໄປແລ້ວ ບຸນໃໝ່ຂອງລາວກໍບໍ່ໄດ້ສັ່ງສົມ ວ່າຊັ້ນ. ມະຫາບໍພິດເອີຍ ຕອນນີ້ລາວໄໝ້ຢູ່ນະລົກ ຊື່ວ່າມະຫາໂລລຸວະນະລົກແລ້ວ. ຕົກນະລົກເດ້ ຕົກນະລົກຮຽບຮ້ອຍແລ້ວ ເສດຖີຄົນນີ້ ແມ່ຫຼານ ເສດຖີຕົກນະລົກ ຍາຈົກຂຶ້ນສະຫວັນ. ທ່ອງໄວ້ເດີຄຳນີ້ເດີ. ເສດຖີຕົກນະລົກ ຍາຈົກຂຶ້ນສະຫວັນ ຍ້ອນຫຍັງ? ລາວບໍ່ເຮັດຄຸນງາມຄວາມດີ ທັງໆທີ່ລາວມາເປັນເສດຖີໃນຊາດນີ້ ເພາະຫຍັງ? ເພາະລາວຂະໜາດລາວໃຊ້ຄົນອື່ນໃຫ້ທານຊື່ໆ ມັນຍັງຂະໜາດນີ້ ແຕ່ລາວບໍ່ໃຊ້ບຸນຕໍ່ບຸນ. ຄົນອື່ນບໍ່ມີເງື່ອນໄຂເທົ່າລາວ ແຕ່ເຂົາເຮັດບຸນ. ລາວນີ້ມີເງື່ອນໄຂດີ ແຕ່ລາວບໍ່ຍອມເຮັດບຸນ. ໂທດຂອງຫຍັງນີ້ ພໍ່ລຳພອນ? ບໍ່ໄດ້ກັນລະຍານະມິດ. ເປັນຫຍັງຈຶ່ງບໍ່ມີກັນລະຍານະມິດ? ເຈົ້າບໍ່ມີສັດທາ ແມ່ນບໍ່? ແລ້ວເຈົ້າບໍ່ເຮັດບຸນ ບໍ່ໄດ້ອະທິຖານນະແມ່ຕ້ອຍ. ໃຫ້ທານຍາມໃດກໍບໍ່ໄດ້ອະທິຖານວ່າ ຂໍໃຫ້ພົບບັນດິດນັກປາດເດີ ບໍ່ອະທິຖານເດ້. ນີ້ແຫຼະ ມັນກໍພາເຈົ້າໄປລວຍ ແຕ່ວ່າມັນບໍ່ເອົາບັນດິດເຂົ້າໄປຫາເຈົ້າ ບຸນຫັ້ນນະ. ຕ້ອງອະທິຖານເດີ ພວກເຮົາກໍໄດ້ເດີ ໃຫ້ໄດ້ເກີດໃນຕະກູນສຳມາທິດຖິ ໄດ້ພໍ້ກັນລະຍານະມິດ. ພະລາຊາກໍເລີຍຕົກໃຈເດ້ເນາະ ເປັນແນວນີ້ຫວານີ້ເສດຖີນີ້. ຂ້າແຕ່ພະອົງຜູ້ຈະເລີນ ລາວໄໝ້ຢູ່ນະລົກຫວາຂ້ານ້ອຍ? ແມ່ນແລ້ວມະຫາບໍພິດ ຕອນນີ້ລາວໄໝ້ຢູ່ໃນນະລົກຊື່ວ່າມະຫາໂລລຸວະ. ບໍ່ຮູ້ວ່າຈັກກີ່ລ້ານປີຈັ່ງຄ່ອຍຊິພົ້ນຈາກນະລົກ. ເລື່ອງນີ້ສອນໃຫ້ເຮົາຮູ້ຫຍັງ? ສອນໃຫ້ເຮົາຮູ້ວ່າອານິສົງຂອງທານແມ້ເລັກນ້ອຍ ມັນກະເຮັດໃຫ້ມັ່ງຄັ່ງລ່ຳລວຍ ແມ່ນບໍ່? ອັນນີ້ຂໍ້ທີໜຶ່ງເລີຍ. ແຕ່ວ່າເຈົ້າໃຫ້ທານບໍ່ໃຫ້ແບບບັນດິດ ມັນກະບັ່ນທອນກຳລັງຂອງກຸສົນເຈົ້າເອງ. ແລະໂທດຂອງອະກຸສົນ ເຈົ້າຈະເກີດເປັນໃຜກໍຕາມ ໂທດຂອງມັນກໍຕ້ອງນຳສົ່ງຜົນ. ຄັນຊັ້ນເວລາເຮົາໃຫ້ທານ ເຮົາຕ້ອງໃຫ້ແບບບັນດິດແມ່ນບໍ່? ເປັນຫຍັງຄູບາອາຈານຈັ່ງມັກບອກ ມາ ມາປະເຄນ ມາປະເຄນ ຢາກໃຫ້ເຈົ້າໄດ້ໃຫ້ທານດ້ວຍມືຕົວເອງເນາະ. ພະພຸດທະເຈົ້າບອກວ່າ ສັບປຸລິສະທານຫ້າປະການນີ້ເດີ ຫ້າປະການມີຫຍັງແດ່? ໜຶ່ງ ໃຫ້ດ້ວຍຄວາມເຄົາລົບ, ສອງ ໃຫ້ດ້ວຍຄວາມອ່ອນນ້ອມ, ສາມ ໃຫ້ດ້ວຍມືຕົວເອງ, ສີ່ ບໍ່ໃຫ້ຂອງທີ່ຈະຖິ້ມຈະເສຍ, ຫ້າ ຮູ້ເຫດຮູ້ຜົນແລ້ວໃຫ້ໄປ. ນີ້ເອີ້ນວ່າສັບປຸລິສະທານ. ໃນອີກສູດໜຶ່ງ ພະອົງບອກວ່າ ສັດບຸລຸດໃຫ້ທານຫ້າປະການຄືກັນ. ໜຶ່ງ ໃຫ້ທານດ້ວຍຄວາມເຫຼື້ອມໃສ, ສອງ ໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ, ສາມ ໃຫ້ທານຕາມການອັນສົມຄວນ ໃຫ້ຖືກເວລາ. ໂອ້ ເພິ່ນຂາດເຂີນອັນນີ້ເດ້ ຄືພວກເຮົາໄປເຮັດວັດຕອນນີ້ນີ້ນະ. ອ້າວ ຕອນນີ້ມັນຂາດຫຍັງໄດ້ໃຫ້ອັນນັ້ນ, ມັນຂາດນ້ຳໄດ້ໃຫ້ນ້ຳ, ຂາດສາລາໄດ້ໃຫ້ສາລາ, ຂາດຫ້ອງນ້ຳໄດ້ໃຫ້ຫ້ອງນ້ຳ, ຂາດສິ່ງໃດສິ່ງໜຶ່ງໄດ້ໃຫ້ອັນນັ້ນ, ຕົວນັ້ນເອີ້ນວ່າໃຫ້ທານຕາມການນະ. ແລະ ສັດບຸລຸດໃຫ້ທານແລ້ວບໍ່ເສຍດາຍໃນພາຍຫຼັງ, ໃຫ້ໄປແລ້ວສະຫຼະແລ້ວ ບໍ່ເສຍດາຍໃນພາຍຫຼັງແລ້ວ, ໄດ້ໃຫ້ໄປແລ້ວ ໄດ້ເຮັດແລ້ວ ດີແລ້ວ ບໍ່ເສຍດາຍໃນພາຍຫຼັງ. ສຸດທ້າຍນີ້ລະ ສັດບຸລຸດໃຫ້ທານບໍ່ກະທົບຕົນເອງ ບໍ່ກະທົບຄົນອື່ນ, ບໍ່ຢາກໃຫ້ຄົນອື່ນເສຍໜ້າເສຍຕາ, ເຮົາຕ້ອງເດັ່ນກວ່າໝູ່ ຈັ່ງເສຍໜ້າເສຍຕາ, ບໍ່ໄດ້ຄິດແມ່ນເນາະ. ນີ້ເອີ້ນວ່າໃຫ້ທານແບບສັດບຸລຸດ. ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ສັດບຸລຸດເມື່ອໃຫ້ທານດ້ວຍຄວາມເຫຼື້ອມໃສແລ້ວ ເຂົາຈະໄປເກີດໃນທີ່ໃດກໍຕາມ ເມື່ອທານນັ້ນສົ່ງຜົນຈະເປັນຜູ້ມັ່ງຄັ່ງລ່ຳລວຍ ມີໂພຄະຊັບຫຼາຍ ແລະ ເຂົາຈະເປັນຜູ້ມີຜິວພັນວັນນະຜ່ອງໃສງົດງາມອີກຕ່າງຫາກ. ນີ້ອານິສົງການໃຫ້ທານແບບນີ້. ມາສັງເກດເບິ່ງຄົນລວຍເນາະ, ຜູ້ລາງຄົນກໍລວຍແຕ່ຂີ້ຮ້າຍ, ບາງຄົນກໍລວຍນຳ ງາມນຳ ຜິວພັນຜ່ອງໃສນຳ. ອາດຕະມາມັກເວົ້າຢອກແມ່ອອກເດີ. ໂອ້ຍ ຂີ້ຮ້າຍໂພດ, ເບິ່ງໄກໆວ່າແມ່ນອຶ່ງຢືນ. ນີ້ແຫຼະນີ້ ລວຍຢູ່ໃຫ້ທານນີ້, ແຕ່ວ່າເຈົ້າບໍ່ໃຫ້ທານດ້ວຍຄວາມເຫຼື້ອມໃສເລີຍ, ບໍ່ມີສັດທານະ ແມ່ຕ້ອຍເອີຍ. ໄປຕາມຂະບວນ, ໝູ່ພາໄປກໍໄປ. ໂອ້ ມື້ນີ້ມື້ດັບ, ມື້ນັ້ນວັນສິນ, ມື້ນີ້ເຂົ້າສະຫຼາກ, ມື້ນີ້ເຂົ້າປະດັບດິນ, ມື້ນີ້ເຂົ້າພັນສາ, ມື້ນີ້ອອກພັນສາ, ໄປນຳໝູ່ຊື່ໆ, ບໍ່ມີສັດທາຫຍັງ. ມີບໍ່ຄົນແບບນີ້? ມີ. ແຕ່ວ່າມັນສົ່ງຜົນລວຍບໍ່? ລວຍ, ໃຫ້ທານນະລວຍ, ແຕ່ວ່າຂີ້ຮ້າຍ ແມ່ນລະ. ນີ້ໂທດຂອງມັນເດ້. ຄັນເຮົາມີສັດທານຳ ຮູ້ຄຸນຂອງພະພຸດ ພະທຳ ພະສົງ, ເຖິງເຮົາຍັງບໍ່ບັນລຸມັກຜົນນິບພານດອກ, ແຕ່ເວລາມັນສົ່ງຜົນກໍຄືເຈົ້າລວຍນຳ, ເປັນຄົນງາມນຳ. ຢາກງາມບໍ່ລະພວກເຮົາ? ເບິ່ງດູນີ້ ເປັນຮູບຄົມດັງນີ້ ມັນຈົນເຫຼື້ອມຜ່ອງໆເນາະ. ກໍຍ້ອນຢາກໃຫ້ມັນງາມນີ້ແຫຼະນີ້ນະ. ນາງວິສາຂາໄດ້ເຮັດຫຍັງບໍ່? ບໍ່ຕ້ອງເຮັດຫຍັງ ແມ່ນບໍ່? ງາມໝົດເນື້ອໝົດໂຕແລ້ວ, ປາກກໍງາມແດງອ່ອງຕ້ອງ, ແຂ້ວກໍໃສພຸ້ນແຂ້ວລາວ, ຜິວພັນກໍເຫຼື້ອມພິມໆ, ຜົມກໍງາມ, ໄວກໍງາມ, ອາຍຸ 120 ແລ້ວເໝືອນກັບເດັກນ້ອຍ 16 ອະ. ເບິ່ງດູ ບໍ່ຢາກເປັນແບບນັ້ນບໍ່ພວກເຮົາ? ອັນນີ້ລະໄຂມັນຂຶ້ນທ້ອງເອົາແລ້ວເອົາເລົ່າເນາະ ແມ່ນແຕ່ງເນາະ. ແຮ່ງເຖົ້າກໍແຮ່ງເປັນແມ່ນບໍ່? ນີ້ໆ ແຕ່ວ່າລາວນັ້ນ 120 ປີກໍຍັງງາມ, ຍ້ອນລາວເຮັດດ້ວຍຄວາມເຫຼື້ອມໃສ, ເຮັດອີ່ຫຍັງແຕ່ລະເທື່ອ. ໃຫ້ຈື່ໄວ້ເດີພວກເຮົາກໍເດີ, ເວລາໃຫ້ທານກໍຕ້ອງເຮັດໃຈໃຫ້ເຫຼື້ອມໃສ, ຢ່າໃຫ້ມັນຂຸ່ນມົວ. ສັດບຸລຸດໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ, ເຂົາໄປເກີດໃນທີ່ໃດກໍຕາມ, ທານນັ້ນສົ່ງຜົນຈະມັ່ງຄັ່ງລ່ຳລວຍ, ມີໂພຄະຊັບຫຼາຍ. ແຕ່ວ່າ ຍັງບໍ່ພໍ ເຂົາຈະເວົ້າຈາອີ່ຫຍັງກໍຕາມ ບຸດ ພັນລະຍາ ທາດ ກຳມະກອນ ຄົນຮັບໃຊ້ ຕ້ອງງຽງຫູຟັງດ້ວຍຄວາມເຄົາລົບ. ນີ້ເປັນອານິສົງຂອງການໃຫ້ທານດ້ວຍຄວາມເຄົາລົບຂອງເຂົາ. ຄັນເຈົ້າເຄົາລົບຂອງທານ ເຄົາລົບຜູ້ຮັບທານຂອງເຈົ້າຢູ່ ຄືເຄົາລົບຄູບາອາຈານເນາະ. ເປັນຫຍັງຜູ້ເຖົ້າເຮົາສອນນະ ຍົກໃສ່ເກົ້າເທົ້າໃສ່ຫົວເດີລູກເດີ. ກໍຍ້ອນຢາກໃຫ້ເຮົາໃຫ້ທານດ້ວຍຄວາມເຄົາລົບ ມັນສົ່ງຜົນກໍຄືຄົນອື່ນກໍເຄົາລົບຕົວເອງ, ທາດກຳມະກອນຄົນຮັບໃຊ້ເຄົາລົບຕົວເອງ, ລູກເຕົ້າກໍເຄົາລົບຕົວເອງ, ບໍ່ກ້າຖຽງ. ອັນນີ້ອານິສົງຂອງມັນເປັນແບບນັ້ນ. ສັດບຸລຸດໃຫ້ທານຕາມການອັນສົມຄວນ, ເຂົາໄປເກີດໃນທີ່ໃດກໍຕາມ, ທານນັ້ນສົ່ງຜົນ, ເຂົາຈະມັ່ງຄັ່ງລ່ຳລວຍ, ມີໂພຄະຊັບຫຼາຍ ແລະ ເຂົາຈະໄດ້ສິ່ງທີ່ຕ້ອງການປາດຖະໜາຕາມການອັນສົມຄວນ. ຢາກໄດ້ຫຍັງ ແຄ່ຄິດຂຶ້ນມາ ມີຄົນນຳເຂົ້າມາຫາແລ້ວ. ໂອ້ຍ ພໍດີເລີຍ ບາງເທື່ອເນາະ ແມ່ນບໍ່? ຂ້ອຍຢາກໄດ້ຢູ່ພໍດີເດ້ນີ້ ມັນເປັນອັນນັ້ນ. ແຕ່ບາງຄົນນີ້ລະ ຈູດທູບກໍຈູດແລ້ວ, ຂັນໝາກເບັງກໍເຮັດແລ້ວ, ບະກັນມາເປັນສິບຊາວວັດແລ້ວກໍຍັງເຊີຍມິ້ມຢູ່. ມັນຄືເປັນຈັ່ງຊັ້ນນະ? ເອົ້າ ເຈົ້າໃຫ້ທານມາບໍ່ດີ. ເອະ ຄັນເວົ້າຈັ່ງຊີ້ຊິຄຽດບໍ່ເດ? ມື້ເຂົ້າປະດັບດິນ ຄັນໝົດບ້ານ 500 ຫຼັງ ກໍແມ່ນ 500 ພາ ພາເຂົ້າອະ. ຍາຄູສີ່ອົງ ກິນໝົດບໍ່ 500 ພາ? ບາດມື້ຄ່ຳໜຶ່ງມາເປັນຈັ່ງໃດ? ຈ້ຳແຈ່ວ ຍາຄູຕິຈ້ຳແຈ່ວ. ໂອ້ ອັນນີ້ກໍບໍ່ຖືກການແລ້ວເວີຍເນາະ. ຖາມວ່າໄດ້ບຸນບໍ່? ໄດ້ແລ້ວ. ນີ້ເຈົ້າຄວນໄປມື້ແຄ່ຄ່ຳໜຶ່ງນີ້ນຳນີ້ນະ, ແບບນີ້ມື້ນີ້ສົມຄວນ. ບາງບ່ອນກໍຈີວອນເຕັມ ກໍຍັງເອົາແຕ່ອັນຈີວອນໄປຖວາຍ ຜ້າຈຳນຳພັນສາກໍໄດ້ເດີ ມັນກັບອັນຜ້າອາບນ້ຳຝົນຫັ້ນນະ. ບ້ານນັ້ນມີ 500 ຫຼັງຄາເຮືອນ ກໍມີ 500 ຜືນ ຍາຄູສາມອົງ ມັນຊິໃຊ້ໄດ້ໝົດເນາະ. ບາດເຂົ້າກິນນະຊິບໍ່ມີ ບໍ່ຖວາຍ ເບິ່ງແມ ກຸຕິຮ້າງບໍ່ຮ້າງກໍຍັງບໍ່ຢາກເຮັດໃຫ້. ສະແດງວ່າເຮົາໃຫ້ທານໄດ້ບຸນ ແຕ່ເຮົາບໍ່ຮູ້ການ ບໍ່ຖືກການ. ບາງເທື່ອກໍຕົ້ມໄກ່ໄປສູ່ຍາຄູຕອນແລງ ຄືບໍ່ແບບນີ້ ມັນກໍບໍ່ຖືກການ. ຄັນຊັ້ນພວກເຮົາຕອນເຊົ້າຄວນໃຫ້ອາຫານເນາະ, ຕອນບ່າຍກໍເປັນນ້ຳປານະ, ຕອນແລງເປັນເພສັດ ເຂົ້າຕອກ ດອກໄມ້ ຂອງຫອມກໍວ່າໄປ, ປະທີບໂຄມໄຟກໍວ່າໄປ. ຄັນເວລາເພິ່ນຂາດເຂີນອັນໃດ ໄດ້ຈັດແຈງອັນນັ້ນໄປຖວາຍ, ເອີ້ນວ່າໃຫ້ທານຕາມການອັນສົມຄວນ. ພະອົງບອກວ່າເຂົາຕ້ອງການສິ່ງໃດໃນເວລາໃດ ເຂົາຍ່ອມໄດ້ສິ່ງນັ້ນຕາມການອັນສົມຄວນຄືກັນ. ແບບນີ້ ບາງຄົນບໍ່ໄດ້ອີ່ຫຍັງຫຼາຍ, ຜູ້ໃຫຍ່ມອບແຕ່ໂຄງການໃຫຍ່ໆໃຫ້, ອັນແນວຊິໄດ້ເງິນຫຼາຍໆນະ, ຄືກຳໄລຫຼາຍໆ. ບາດຜູ້ລາງຄົນນະ ໂອ້ຍ ຍື່ນເອກະສານ ຍື່ນແລ້ວຍື່ນອີກ ກໍບໍ່ຜ່ານຈັກເທື່ອ. ນີ້ມັນຕ່າງກັນຍ້ອນບຸນ, ມັນບໍ່ແມ່ນຕ່າງກັນຍ້ອນຢ່າງອື່ນເດ້. ຂໍ້ທີສີ່ເດ້ລະ, ສັດບຸລຸດໃຫ້ທານບໍ່ເສຍດາຍໃນພາຍຫຼັງ. ເຂົາໄປເກີດໃນທີ່ໃດໆກໍຕາມ, ເມື່ອທານນັ້ນສົ່ງຜົນ, ເຂົາຈະມັ່ງຄັ່ງລ່ຳລວຍ, ມີໂພຄະຊັບຫຼາຍ. ແຕ່ຖ້າຫາກເຂົາໄປເກີດເປັນມະນຸດແລ້ວ, ມີຊັບສົມບັດແລ້ວຍັງບໍ່ພໍເດ້, ເຂົາຍ່ອມຍິນດີໃນການບໍລິໂພກກາມະຄຸນຫ້າຍິ່ງໆຂຶ້ນໄປພ້ອມ. ມີເງິນແລ້ວ ແຮ່ງສະເຫວີຍສຸກຍິ່ງກວ່າເກົ່າ. ເສື້ອງາມໆກໍຊື້ມານຸ່ງ ແລະ ເຄື່ອງນຸ່ງງາມໆເນາະ, ເຄື່ອງສຳອາງແພງໆກໍເອົາມາທາ, ລົດຄັນງາມໆດີໆກໍຫາມາຂີ່, ເຮືອນຊານລານແປ້ງກໍເຮັດດີໆຢູ່, ອາຫານບາງຄາວດີໆກໍບໍລິໂພກ. ເບິ່ງຜູ້ລາງຄົນບໍ່ເປັນຈັ່ງຊັ້ນເນາະ, ລວຍຢູ່ແຕ່ວ່າບໍ່ໃຊ້ສອຍສິ່ງທີ່ດີໆ, ແຕ່ຜູ້ລາງຄົນນີ້ ລວຍນຳ ໃຊ້ສອຍສິ່ງທີ່ດີໆນຳ, ໃຈມັນຈະນ້ອມໄປໃນການບໍລິໂພກ. ຄັນເຈົ້າເສຍດາຍໃນພາຍຫຼັງນີ້ລະ, ໃຫ້ໄປແລ້ວ ໂອ້ຍ ແທ້ຂ້ອຍກໍບໍ່ໃຫ້, ແທ້ຂ້ອຍກໍບໍ່ເຮັດເນາະ, ເອົາໄວ້ກິນຂ້ອຍດີກວ່າເນາະ, ເອົາໄວ້ໃຫ້ລູກໃຫ້ເມຍດີກວ່າເນາະ, ຈັ່ງຊີ້. ເກີດມາຊາດໃດລ່ຳລວຍ ແຕ່ບໍ່ຍິນດີໃນການບໍລິໂພກ, ເໝືອນເສດຖີຄົນນີ້ລະນີ້, ເຫັນບໍ່? ລາວເສຍດາຍບໍ່ນີ້? ລາວເສຍດາຍ. ລາວມີຊັບຕັ້ງ 10 ລ້ານພຸ້ນນະ, ຄັນທຽບເປັນເງິນບາດກໍ 70,000 ລ້ານບາດພຸ້ນນະ, ແຕ່ລາວບໍ່ຍິນດີໃນການບໍລິໂພກໃຊ້ສອຍ. ມີໂທດຢູ່ໃດນີ້ເນາະ. ຂໍ້ສຸດທ້າຍເດ້ລະ, ຜູ້ໃຫ້ທານບໍ່ກະທົບຕົນເອງ, ບໍ່ກະທົບຄົນອື່ນ. ເມື່ອທານນັ້ນສົ່ງຜົນເຂົາໄປຢູ່ໃນທີ່ໃດກໍຕາມ, ເຂົາຈະມັ່ງຄັ່ງລ່ຳລວຍ, ມີໂພຄະຊັບຫຼາຍ ແລະ ຊັບສົມບັດຂອງລາວຈະບໍ່ພິນາດເພາະໄຟ, ເພາະນ້ຳ, ເພາະໂຈນ, ເພາະພະລາຊາ ຫຼື ທາຍາດຜູ້ບໍ່ເປັນທີ່ຮັກເລີຍ. ອັນນີ້ບໍ່ກະທົບຕົນເອງ ບໍ່ກະທົບຄົນອື່ນ ຂ້ອຍກະໃຫ້ແບບຂອງຂ້ອຍນີ້ແຫຼະ. ບຸນໃຜບຸນລາວ ຜູ້ໃດເຮັດຜູ້ນັ້ນກະໄດ້, ຜູ້ໃດໃສ່ໃຈດີກະໄດ້ບຸນຫຼາຍ, ຜູ້ໃດໃຫ້ຂອງປະນີດຂຶ້ນກະໄດ້ອານິສົງຫຼາຍຂຶ້ນ ແມ່ນບໍ່? ບໍ່ໄດ້ຈະໄປກະທົບກະທັ່ງຜູ້ໃດ. ແບບເນີ້ຍ ໄປເກີດໃນທີ່ໃດຈະລ່ຳລວຍ ແລະ ຊັບສົມບັດບໍ່ພິນາດ. ໄປຄ້າເຂົາມາ ສົມມຸດຊະ ພໍ່ລຳພອນໄປຄ້າເຂົາມາ ເອົາເງິນຫັ້ນມາຊື້ເຄື່ອງຊື້ຂອງໃຫ້ທານ, ໄປລັກເຂົາມາ ເອົາເງິນມາຊື້ເຄື່ອງຊື້ຂອງໃຫ້ທານ. ຊຸມື້ນີ້ຫຼາຍເດ້ເນາະ ອັນຂ້າເປັດຂ້າໄກ່ມາໃຫ້ທານນີ້ແມ່ນບໍ່? ທານແບບນີ້ນີ້ນະ ເພິ່ນວ່າກະທົບຄົນອື່ນ ເຮັດໃຫ້ຄົນອື່ນເດືອດຮ້ອນ. ລວຍບໍ່ລະ? ລວຍເດ້ ແຕ່ວ່າບາບອະກຸສົນມັນກະຫຼິ້ນງານຄືກັນ. ບາງເທື່ອໄຟໄໝ້ຊັບສົມບັດ, ບາງເທື່ອນ້ຳຖ້ວມ. ຊ່ວງນີ້ນ້ຳມາແລ້ວເດ້ເນາະ, ຫຼາຍແລ້ວ ຫຼາຍບ່ອນເລີ່ມແລ້ວເນາະ. ອີ່ຫຍັງອີກອະ? ພະລາຊາຍຶດ, ໂຈນຂະໂມຍເນາະ, ໂຈນຂະໂມຍ. ບາງເທື່ອກະລູກເຕົ້ານັ້ນແຫຼະ ລ້າງໄປ ຜານໄປ. ຮອດໃສແລ້ວນີ້ນະ? ຕໍ່ເນາະ. ເພິ່ນກໍເລີຍບອກວ່າ ນີ້ເອີ້ນວ່າສັບປຸລິສະທານຫ້າປະການ. ທານຂອງສັດບຸລຸດ ນັກປາດບັນດິດເຂົາເຮັດແບບນີ້ ຈື່ບໍ່? ເຮັດດ້ວຍຄວາມເຫຼື້ອມໃສສັດທາ, ເຮັດດ້ວຍຄວາມເຄົາລົບອ່ອນນ້ອມ, ໃຫ້ຕາມການອັນສົມຄວນ, ໃຫ້ແລ້ວບໍ່ເສຍດາຍໃນພາຍຫຼັງ, ສະຫຼະອອກຈາກມືເຮົາແລ້ວ ບໍ່ແມ່ນຂອງເຮົາແລ້ວ ແລະ ບໍ່ກະທົບຕົນເອງ, ບໍ່ກະທົບຄົນອື່ນ. ຊັບສົມບັດຂອງພວກເຮົາຈະໝັ້ນຄົງ ແລະ ຈະຍິນດີໃນການບໍລິໂພກໃຊ້ສອຍ. ຄຳເວົ້າຄຳຈານີ້ຈະມີແຕ່ຄູ່ເຄົາລົບອ່ອນນ້ອມ. ອານິສົງຂອງມັນເປັນແບບນັ້ນ. ແຕ່ເສດຖີຄົນນີ້ລາວບໍ່ເຮັດແບບນັ້ນນີ້, ໃຫ້ດ້ວຍມືຕົວເອງກໍບໍ່ເຮັດແມ່ນບໍ່? ບໍ່ໄດ້ມີສັດທາຊ້ຳ, ບໍ່ໄດ້ເຮັດດ້ວຍຄວາມເຄົາລົບອ່ອນນ້ອມເລີຍ, ແລ້ວກໍຍັງໃຊ້ໃຫ້ຄົນອື່ນໃຫ້ແທນອີກ. ສຸດທ້າຍແລ້ວລາວລວຍບໍ່? ລວຍ, ໄປເປັນເສດຖີເຈັດຊາດ, ໄປເກີດໃນສະຫວັນເຈັດຊາດ, ແຕ່ບໍ່ໄດ້ພໍ້ບັນດິດ. ບັນດິດບໍ່ຢາກເຂົ້າຫາຄົນບໍ່ມີສັດທາເດ້ ພໍ່ລຳພອນ. ຜູ້ບໍ່ມີສັດທາ ບັນດິດບໍ່ເຂົ້າຫາ, ເພາະບໍ່ມີສັດທາ ເຂົາກໍບໍ່ຍິນດີໃນການໃຫ້ທານ ແມ່ນບໍ່? ເມື່ອບໍ່ຍິນດີໃນການໃຫ້ທານ ສັດບຸລຸດບໍ່ເຂົ້າຫາ. ອາພັບບໍ່ລາວ? ອາພັບ. ພະພຸດທະເຈົ້າຢູ່ຫັ້ນນະ ພໍ່ລຳພອນ, ເປັນຫຍັງພຸດທະເຈົ້າຫຼຽວບໍ່ເຫັນຈັກໜ້ອຍເລີຍ? ລາວຢູ່ເມືອງສາວັດຖີເດີແມ່ວຽງ, ລາວຢູ່ເມືອງສາວັດຖີ, ອະລິຍະສາວົກ 5 ໂກດ. ພະອະລິຍະເຈົ້າຢູ່ເມືອງສາວັດຖີຫັ້ນນະ, ພະເປັນໝື່ນເປັນແສນຢູ່ເມືອງນັ້ນນະ. ພະພຸດທະເຈົ້າກໍຢູ່ຫັ້ນ, ອັກຄະລະສາວົກກໍຢູ່ຫັ້ນ, ບໍ່ເຂົ້າໄປຫາລາວເລີຍແມ່ຕ້ອຍ. ລາວລວຍ ແຕ່ວ່າບໍ່ເຂົ້າໄປຫາລາວເລີຍ. ຢາກເປັນແບບນັ້ນບໍ່ພວກເຮົາ? ຄັນບໍ່ຢາກເປັນ ຕ້ອງມາປັບເນາະ. ຂ້ອຍຈະເຮັດດ້ວຍຄວາມເຫຼື້ອມໃສ, ດ້ວຍຄວາມເຄົາລົບ, ດ້ວຍຄວາມອ່ອນນ້ອມ, ໃຫ້ດ້ວຍມືຕົວເອງ. ເຮັດແລ້ວຈະບໍ່ເສຍດາຍໃນພາຍຫຼັງ, ບໍ່ກະທົບກະທັ່ງໃຜ, ແລະ ຕ້ອງປາດຖະໜາພ້ອມເດ້. ຂໍໃຫ້ບັນດິດຈົ່ງມາອະນຸເຄາະຂ້ອຍ, ຂ້ອຍຈະໄປເກີດຢູ່ໃສ ເປັນອີ່ຫຍັງກໍຕາມ, ຂໍໃຫ້ບັນດິດມາອະນຸເຄາະຂ້ອຍ. ຕ້ອງນ້ອມໃຈອະທິຖານແບບນີ້ພ້ອມ. ເກີດພາດພັ້ງໄປ, ເອົາ ສົມມຸດແມ່ຕ້ອຍຊະ, ແມ່ຕ້ອຍເຄີຍໄປຂີ້ຖີ່ຈັກມື້ໜຶ່ງ, ຕອນໃກ້ຕາຍແລ້ວເກີດຂີ້ຖີ່. ຕອນອື່ນບໍ່ວ່າ, ແຕ່ວ່າຕອນໃກ້ຕາຍເນາະ, ອ້າວ ເກີດຂີ້ຖີ່ຫວງແຫນມາ, ຕາຍໄປແລ້ວໄປເກີດເປັນຄົນຂໍທານຊະ ສົມມຸດ. ທານທີ່ຕົວເອງເຮັດມາບັກດີໆ ບໍ່ນຶກເຖິງ, ໄປເຮັດໃຫ້ໃຈເສຍຍ້ອນຄວາມຂີ້ຖີ່ຕອນໃກ້ຕາຍ, ໄປເກີດເປັນຄົນຂໍທານ, ເປັນໄປໄດ້ເດ້ເນາະ. ລະບໍ່ໄດ້ອະທິຖານໄວ້ເລີຍວ່າຂໍໃຫ້ໄດ້ພໍ້ບັນດິດ, ເຂົາກໍບໍ່ອະນຸເຄາະ, ເຂົາກໍບໍ່ອະນຸເຄາະເດ້. ຄັນຊັ້ນເຮົາຕ້ອງອະທິຖານພ້ອມ ໃຫ້ບັນດິດໄປອະນຸເຄາະເຮົາເນາະ. ຫຼັງຈາກນັ້ນເນາະ ພະຜູ້ມີພະພາກເຈົ້າໄດ້ເວົ້າເລື່ອງຂອງເສດຖີຄົນນີ້ວ່າຕົກນະລົກຢູ່ໃນມະຫາໂຣລຸວະນະລົກ, ແລ້ວກໍໄດ້ກ່າວຄາຖາທີ່ອາດຕະມາເວົ້າໄວ້ນັ້ນແຫຼະ. ທະນັງ ທັນຍັງ ລະຊະຕັງ ຊາຕະຮູປັງ ປະລິກຄະຫັງ ວາປິ ຍະທັດຖິ ກິນຈິ ທາສາ ກຳມະກາລາ ເປດສາ ເຢ ຈັດສະ ອະນຸຊີວິໂນ ສັບພັນນາ ທາຍະຄັນຕັບພັງ ສັບພັງ ນິກຂີປະຄາມິນັງ. ທະນັງ ທັນຍັງ ລະຊະຕັງ ຊາຕະຮູປັງ ຊັບເຂົ້າເປືອກ ເງິນທອງ ປະລິກຄະຫັງ ວາ ປິ ຍະທັດຖິ ກິນຈິ ສິ່ງໃດໆສິ່ງໜຶ່ງກໍຕາມທີ່ເຮົາຄອບຄອງຫວງແຫນໄວ້ທັງໝົດ ທາສາ ພວກທາດຮັບໃຊ້ ກຳມະກາລາ ພວກກຳມະກອນ ເປດສາ ຜູ້ທີ່ເຮົາລ້ຽງຢູ່ ຜູ້ທີ່ອາໄສເຮົາລ້ຽງຊີບ ເຢ ຈັດສະ ອະນຸຊີວິໂນ ຜູ້ທີ່ອາໄສເຮົາລ້ຽງຊີບ ທັງໝົດທັງມວນນີ້ ເພິ່ນວ່າ ສັບພັນ ນາທາຍະ ຄັນຕັບພັງ ເຂົາຈະເອົາຫຍັງໄປບໍ່ໄດ້ເລີຍ ສັບພັງ ນິກຂີປະຄາມິນັງ ເຂົາຈະຕ້ອງຖິ້ມສິ່ງທັງໝົດໄວ້ໃນໂລກນີ້. ມີຊັບເຕັມບ້ານເຕັມເມືອງ ຖິ້ມແມ້ແຕ່ເອົາໄປບໍ່ໄດ້. ມີເງິນຄຳກຳແກ້ວ ເຂົ້າເປືອກເຂົ້າສານເຕັມ ເອົາໄປບໍ່ໄດ້. ສິ່ງທີ່ຄອບຄອງຫວງແຫນ ບໍ່ວ່າຈະເປັນບ້ານຊ່ອງ ທີ່ດິນ ລົດລາງພາຫະນະ ບັນຊີໃນທະນາຄານ ອີ່ຫຍັງເປັນຕົ້ນ ແກ້ວແຫວນເງິນທອງ ຖິ້ມໝົດ ເພິ່ນວ່າ. ຢ່າວ່າແຕ່ວັດຖຸເຂົ້າຂອງເລີຍ ເພິ່ນວ່າ ແມ້ແຕ່ທາດກຳມະກອນ ຄົນຮັບໃຊ້ ພໍ່ແມ່ອ້າຍເອື້ອຍນ້ອງທີ່ອາໄສຕົນເອງລ້ຽງຊີບ ເອົາໄປບໍ່ໄດ້ຈັກຢ່າງ ໄດ້ຖິ້ມໄວ້ໃນໂລກນີ້ໝົດ. ເຮັດຈັ່ງໃດດີບາດນີ້? ຍັນຈະກະໂຣຕິກາເຍນະວາຈາຍະອຸທະເຈຕະສາ ແຕ່ວ່າສິ່ງໃດທີ່ເຂົາເຮັດໄວ້ແລ້ວດ້ວຍກາຍວາຈາໃຈ ແມ່ນຫຍັງທີ່ເຮົາເຮັດອະ? ບຸນກັບບາບ. ຍັນຈະກະໂຣຕິກາເຍນະ ເຮັດສິ່ງໃດດ້ວຍກາຍ ວາຈາຍະ ດ້ວຍວາຈາ ອຸທະເຈຕະສາ ດ້ວຍໃຈ ຕັງຫິຕັດສະສະກັງໂຫຕິ ຕັນຈະອາທາຍະຄັດສະຕິ ນັ້ນແຫຼະຈະເປັນສົມບັດຂອງເຂົາ ເຂົາຈະພາເອົາສິ່ງນັ້ນໄປໄດ້. ມີຫຼືຍັງລະພວກເຮົາ? ມີຫຼາຍຫຼືໜ້ອຍລະ? ເຮັດມາແຕ່ນ້ອຍເນາະ ເຮັດທັງສອງຢ່າງຊ້ຳເດ້ນີ້ ເຮັດທັງດີທັງຊົ່ວມາ. ເພິ່ນເລີຍບອກວ່າ ນີ້ເປັນສົມບັດຂອງເຂົາ ສະກັງໂຫຕິ ຕັນຈະອາທາຍະຄັດສະຕິ ຕັນຈັດສະອະນຸຄັງໂຫຕິ ສາຍາວະອະນຸປາຍິນີ ສິ່ງນັ້ນຈະຕິດຕາມເຂົາໄປເໝືອນເງົາຕາມໂຕໄປ ສະນັ້ນ ຈະຕິດຕາມເຂົາໄປເໝືອນເງົາຕາມໂຕໄປ. ບໍ່ມີຢ່າງອື່ນເນາະ ແວ່ນຕາແມ່ວຽງກໍໄດ້ຖິ້ມໄວ້ພີ້ເດ້ ໄປຕັດມາແພງປານໃດກໍໄດ້ ແມ່ຕ້ອຍເອີຍ ໄດ້ຖິ້ມໄວ້ເບິດ ເອົາໄປບໍ່ໄດ້ ຖິ້ມໄປໝົດເລີຍ. ແຕ່ສິ່ງທີ່ຕິດຕາມເຮົາໄປກໍຄືບຸນແລະບາບນັ້ນ. ພະຜູ້ມີພະພາກເຈົ້າກໍເລີຍສະຫຼຸບຄາຖາວ່າ ຕັດສະມາກະເຣຍະກັນລະຍານັງ ນິຈະຍັງສຳປະລາຍິກັງ ປຸນຍານິປະລະໂລກັດສະມິງ ປະຕິດຖາໂຫນຕິປານິນັງ. ເພາະເຫດນັ້ນ ຜູ້ມີປັນຍາຄວາມຮູ້ນີ້ນະ ຄວນສັ່ງສົມແຕ່ກຳທີ່ດີງາມເອົາໄວ້ ເພາະວ່າບຸນທັງຫຼາຍເທົ່ານັ້ນເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ຄັນວ່າບັນລຸທຳໄດ້ມື້ນີ້ ຊາດນີ້ ດີໄປ ກໍປ້ອງກັນອະບາຍເນາະ. ແຕ່ຄັນມັນບໍ່ບັນລຸເດລະ ເຮັດຈັ່ງໃດ? ສ່ຽງ ຍັງສ່ຽງຢູ່. ເຮົາກໍຕ້ອງເຮັດແຕ່ກຳທີ່ດີງາມເອົາໄວ້ ເພື່ອໃຫ້ມັນບັນດານສຸກໃຫ້ເກີດຂຶ້ນໃນລະຫວ່າງ. ເຖິງຈະເດີນທາງໄກປານໃດກໍຕາມ ຄັນມີເຂົ້າມີນ້ຳກິນຢູ່ ມີຮົ່ມມີເງົາໃຫ້ພັກຢູ່ ກໍຍັງໄປໄດ້ເລື້ອຍໆເນາະ. ຄັນແດດແຜດເຜົາຢູ່ຕະຫຼອດ ຮົ່ມໃຫ້ພັກກໍບໍ່ມີ ນ້ຳກໍບໍ່ມີ ເຂົ້າກໍບໍ່ມີ ເປັນຈັ່ງໃດ? ທຸກບໍ່? ທໍລະມານບໍ່? ທຸກທໍລະມານຫຼາຍເດ້. ສິນເປັນຮົ່ມກ້າງຄັນຍູໃຫຍ່ບັງຫົວ ທານນັ້ນເປັນສະບຽງໄຖ່ທົ່ງໃຫ້ມີພ້ອມ. ທານນີ້ປຽບສະເໝືອນສະບຽງທາງ, ສິນປຽບສະເໝືອນກັບຄັນຮົ່ມ ເຮັດໃຫ້ເຮົາບໍ່ຮ້ອນ, ທານເຮັດໃຫ້ເຮົາບໍ່ຫິວ, ເຮົາກໍເລີຍຕ້ອງເຮັດໄວ້. ເຖິງຊິໄກຍາວເຍີ້ນ ພາວະນາຕັກນ້ຳໃສ່ ໄກປານໃດກໍບໍ່ຢ້ານ ຖິ້ມບັ້ງໄດ້ຕື່ມເຕັມ. ຕື່ມໃສ່ນ້ຳໃຫ້ເຕັມບັ້ງເລື້ອຍໆ, ສະບຽງທາງເຕີມໄວ້ເລື້ອຍໆ. ຄັນຮົ່ມກະບັກໃຫຍ່ ມັນກໍສະບາຍເນາະ ສະບາຍໄປ. ພະອົງກໍເລີຍບອກວ່າໃຫ້ສັ່ງສົມແຕ່ກຳທີ່ດີງາມເດີ້ ເພາະບຸນທັງຫຼາຍເທົ່ານັ້ນຈະເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ຢ່າງອື່ນບໍ່ມີເດ້ ຍາຕິກາວົງສາຮັກແພງກັນປານໃດກໍຕາມ ຊ່ອຍເຮົາໄດ້ແຕ່ໃນໂລກນີ້ ບໍ່ສາມາດທີ່ຈະເກື້ອກູນຕໍ່ເຮົາໃນໂລກໜ້າໄດ້ເນາະ. ບໍ່ມີຄົນທີ່ຈະເກື້ອກູນຕໍ່ເຮົາໃນໂລກໜ້າ ມີແຕ່ບຸນກຸສົນ ທີ່ເຮົາເຮັດໄວ້ເທົ່ານັ້ນຈະຕາມໄປເປັນທີ່ເພິ່ງຂອງພວກເຮົາໃນໂລກໜ້າ. ແຕ່ໃນຖານະທີ່ເຮົາເປັນຄົນພຸດ, ຄົນພຸດນີ້ນະ ບໍ່ຄວນຢຸດແຄ່ການເຮັດບຸນເດີ. ອ້າວ ອາຈານ ເມື່ອກີ້ອາຈານຄືບອກວ່າ ຄືຄວນເຮັດແຕ່ບຸນ. ແມ່ນ, ແຕ່ບໍ່ຄວນຢຸດແຄ່ການເຮັດບຸນ, ເພາະເປົ້າໝາຍສູງສຸດຂອງຄົນພຸດກໍຄືນິບພານ. ຄັນຕາບໃດກໍຕາມຍັງບໍ່ບັນລຸມັກຜົນນິບພານ, ຍັງຊິມີຂາຄືແມ່ຕ້ອຍນີ້, ຍັງຊິມີໂລກເກົ້າມາຢູ່ຂານີ້. ແມ່ນບໍ່? ຍັງຊິມີໂລກໄພໄຂ້ເຈັບເກີດຂຶ້ນແນວນີ້ແຫຼະ. ເອົາ ລວຍປານໃດກໍຢ່າເນາະ, ນີ້ ໂລກຕັບກໍມາຫານີ້. ແມ່ນບໍ່ ແມ່ວຽງ? ຍັງມີຕັບມັນກໍຕ້ອງມີໂລກຕັບ, ຍັງມີກະເພາະມັນກໍຕ້ອງມີໂລກກະເພາະ, ຍັງມີຫົວໃຈມັນກໍມີໂລກຫົວໃຈ, ຍັງມີແຂນມີຂາມັນກໍຕ້ອງມີໂລກແຂນໂລກຂາ. ສະບາຍບໍ່? ທຸກ ທໍລະມານ. ບາງຄົນນີ້ຊ້ຳພໍ່ແມ່ອອກນີ້ຍ່າງບໍ່ໄດ້ແລ້ວເດ້, ຍ່າງບໍ່ໄດ້ແລ້ວ ໄປບໍ່ເປັນແລ້ວເດ້. ພໍ່ແມ່ອອກຍັງຖືວ່າດີ, ອາດຕະມາວ່ານະ ຍັງຖືວ່າດີ. ແຕ່ນ້ອຍແມ່ອອກນິ້ມກໍຊິເປັນແບບນີ້ແຫຼະ, ຄືຊິເປັນຄືແມ່ໃຫຍ່ເຈົ້ານີ້ແຫຼະ. ຜູ້ນ້ອຍໆກວ່ານີ້ກໍຊິເປັນອີກ. ແຕ່ບໍ່ແມ່ນອາດຕະມາຈະບໍ່ເປັນ, ອາດຕະມາໄປເຫັນ ສັງເກດເບິ່ງພໍ່ອາດຕະມາ, ໂຍມພໍ່ອອກອາດຕະມາ, ປ້າ ແຕ່ກ່ອນລາວຜູ້ງາມກວ່ານີ້ເດ້. ລາວປ່ວຍຊ່ວງອັນ ຕອນອາດຕະມາໄປຍ່າງອິນເດຍ, ເບັງຂຶ້ນ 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 ແລ້ວຍຸບ ແຕກແຫງເປື່ອຍ ເປັນຄືຂີ້ເຫື່ອນເດ ລອກອອກເບິດ, ເລັບມືກະທ່ອນ ເລັບຕີນກະທ່ອນ ຜົມກະຫຼົ່ນ ຂົນຫຼົ່ນໝົດເລີຍ. ຫາກໍປົງໃໝ່ໄດ້ຜົມເພິ່ນຫັ້ນນະ, ອັນເລັບມືກະຫາກໍປົງໃໝ່, ພວກໜັງພວກຫຍັງເພິ່ນດຳໆ ຈັ່ງຊັ້ນນະ ມັນຂຶ້ນມາໃໝ່ໄດ້ນະ. ກໍເລີຍວ່າ ໂອ້ ຂ້ອຍກໍຊິເປັນແນວນີ້ເດ້ນີ້. ແຕ່ກ່ອນລາວບໍ່ໄດ້ຂີ້ຮ້າຍປານນີ້ເດ້ ພໍ່ຕູ້ນີ້, ດຽວນີ້ລາວຂີ້ຮ້າຍນີ້ນະ. ຍັງງາມຢູ່. ນັ້ນແຫຼະ ການນີ້ມັນເປັນແບບນີ້ ມັນມີໂລກ ໂລກຕາມມາແບບນີ້. ເອົາ ສົມມຸດເປັນຄົນລ່ຳຄົນລວຍ ເປັນທ້າວພະຍາມະຫາກະສັດຊະ, ຄັນເປັນໂລກແບບນີ້ສະບາຍບໍ່? ບໍ່. ເຖິງບໍ່ມີໂລກແບບນີ້ ແຕ່ມີສັດຕູໝູ່ມານຢາກທຳຮ້າຍຢູ່ຕະຫຼອດ, ສະບາຍບໍ່? ໄປເບິ່ງແມ່ທ້າວພະຍາມະຫາກະສັດ, ຊິໄປຄືພວກເຮົາໄດ້, ຢາກໄປກິນເຝີຢູ່ຂ້າງທາງກໍໄປບໍ່ໄດ້, ຢາກໄປຫັກໜໍ່ມາແກງກໍເຮັດບໍ່ໄດ້ອະ. ທຸກບໍ່? ທຸກເນາະ. ຂະໜາດເປັນເຈົ້າຟ້າມະຫາກະສັດເດ້. ສະນັ້ນຄົນພຸດນີ້ຈຶ່ງບໍ່ຕ້ອງການແຄ່ເຮັດບຸນ, ແຕ່ຕ້ອງການໃຊ້ບຸນເປັນຖານໃຫ້ຮອດນິບພານ, ເພາະນິບພານເທົ່ານັ້ນຈະມາບຳບັດທຸກທັງໝົດນີ້ ໃຫ້ມັນຫາຍໝົດຫາຍສ້ຽງ. ພວກເຮົາຄືກັນໃດ໋, ບຸນມື້ນີ້ຕ້ອງນ້ອມໄປເພື່ອພະນິບພານເນາະ. ແຕ່ຕາບໃດກໍຕາມຍັງບໍ່ເຖິງພະນິບພານ, ກໍຂໍໃຫ້ໄດ້ເຂົ້າເຖິງສຸຄະຕິ, ໄດ້ເກີດໃນບ່ອນສົມຄວນ, ໃນຕະກຸນທີ່ເປັນສຳມາທິດຖິ, ໄດ້ພໍ້ກັນລະຍານະມິດ ໃຫ້ເປັນເຫດໃຫ້ໄດ້ຟັງທຳ, ຍິນດີໃນການຮັບຟັງ, ໃນການເອົາໄປປະພຶດປະຕິບັດຕາມ. ສຸດທ້າຍແລ້ວກໍຄືນິບພານຄືເກົ່ານະ, ໃຫ້ເຖິງນິບພານ. ຢ່າໃຫ້ຄືເສດຖີຄົນນີ້ເດີ, ໄດ້ພໍ້ຮອດພະປັດເຈກະພຸດທະເຈົ້າ ໄດ້ປະໂຫຍດນ້ອຍໆ, ໄດ້ແຄ່ໃຊ້ເຂົ້າໃຫ້ທານບາດດຽວ, ບໍ່ສົມຄວນເລີຍ. ອາຍຸຫຼາຍໝື່ນປີນະ, ຫຼາຍຮ້ອຍປີ ຫຼາຍພັນປີ ຫຼາຍໝື່ນປີ, ແຕ່ວ່າໄດ້ສ່ຳນັ້ນ. ພວກເຮົານີ້ຄືກັນເດ້ນີ້, ໄດ້ພໍ້ພຸດທະສາສະໜາແລ້ວ, ເອົາແລ້ວ ອາດຈະບໍ່ພໍ້ພະພຸດທະເຈົ້າໂດຍຕົງ, ແຕ່ຍັງມີໂອກາດໄດ້ສະດັບຮັບຟັງຖ້ອຍຄຳຂອງເພິ່ນ ທີ່ອາໄສຄູບາອາຈານມາເລົ່າຕໍ່, ໄດ້ຟັງທຳຂອງເພິ່ນຫັ້ນ. ມີໂອກາດໄດ້ພໍ້ພະເຈົ້າພະສົງ, ມີວັດວາສາສະໜາໃຫ້ພວກເຮົາ. ຄັນພວກເຮົາເອົາໄປນ້ອຍໆນີ້ກໍ ໂອ້ຍ ໜ້າເສຍດາຍເນາະ. ບໍ່ຮູ້ວ່າເກີດອີກແສນເທື່ອ ລ້ານເທື່ອ ຈະພໍ້ອີກບໍ່ແບບນີ້ຫັ້ນນະ, ຍັງບໍ່ຮູ້ຊ້ຳ. ຄັນຊັ້ນຕອນນີ້ ເວລານີ້ ເຮົາກໍເຮັດໃຫ້ສຸດກຳລັງຂອງພວກເຮົາ. ຍະຖາສັດຕິ ຍະຖາພະລັງ, ເພິ່ນແປວ່າຕາມກຳລັງ ຕາມຄວາມສາມາດ, ແຕ່ຄວນຈະແປແບບນີ້ວ່າ ສຸດກຳລັງ ສຸດຄວາມສາມາດ. ເຮົາສາມາດເຮັດສ່ຳໃດ ເຮັດສ່ຳນັ້ນ, ກໍບໍ່ໃຫ້ເກີນກຳລັງຂອງພວກເຮົາ, ເຮັດໃຫ້ດີທີ່ສຸດເນາະ. ອັນນີ້ກໍຂໍຝາກໄວ້ເດີ ໄມ້ໃກ້ຝັ່ງ, ບໍ່ຮູ້ວ່າຊິເຈື່ອນລົງມື້ໃດແລ້ວເນາະ. ກໍຂໍຝາກທຳມະຄຳສອນນີ້ໃຫ້ເປັນຄະຕິເຕືອນໃຈພວກເຮົາໝົດສູ່ຜູ້ສູ່ຄົນ. ກໍຂໍອະນຸໂມທະນາບຸນນຳແມ່ແຕ່ງ ພ້ອມດ້ວຍຍາດມິດສະຫາຍ ທຸກຜູ້ທຸກຄົນເລີຍ ທີ່ມີຈິດໃຈໃສສັດທາໃນພະສາສະໜາ, ໄດ້ເຊື້ອເຊີນຄູບາອາຈານໃຫ້ເຂົ້າມາສູ່ຕະກຸນ, ໄດ້ຖວາຍທານ, ໄດ້ຟັງທຳ, ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ, ຫາກປາດຖະໜາສິ່ງໜຶ່ງປະການໃດ, ບໍ່ວ່າຈະເປັນມະນຸດສົມບັດກໍຕາມ, ສະຫວັນສົມບັດກໍຕາມ ຫຼື ນິບພານສົມບັດກໍຕາມ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.